ກິລະສຳພາສັງ ເປສຸເນຍະປະຫາຍິນັງ ມັດເຊລະວິນະເຍຍຸດຕັງ ສັດຈັງໂກທາພິພຸງນະລັງ ຍັງເວເທວາຕາວະຕິງສາ ອາຫຸສັບປຸລິໂສ ອິຕິ. ມື້ນີ້ກະໄດ້ມີໂອກາດມາຮ່ວມກັນຈະເລີນກຸສົນ ເອີ້ນວ່າມື້ເປັນມົງຄົນເນາະ ແມ່ນບໍ່? ມື້ເປັນມົງຄົນກໍຄືມື້ທີ່ພວກເຮົາຈະເລີນກຸສົນໄດ້. ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີອັງຄຸດຕະລະນິກາຍ ຕິກະນິບາດ ບົ່ງບອກວ່າບຸກຄົນຈະເລີນກຸສົນດ້ວຍກາຍ ວາຈາ ໃຈ ຄືປະກອບສຸດຈະລິດດ້ວຍກາຍ ວາຈາ ໃຈ ໃນເວລາເຊົ້າກໍຕາມ ເວລາສວຍກໍຕາມ ເວລາແລງກໍຕາມ ນັ້ນແຫຼະເປັນເລີກງາມຍາມດີ ເປັນມົງຄົນດີ ຮຸ່ງສາງດີ ຈະເລີນດີຂອງບຸກຄົນນັ້ນ. ສະນັ້ນ ຈະຍາມໃດກໍຕາມເນາະ ຍາມເຊົ້າ ຍາມສວຍ ຍາມແລງບໍ ມື້ 9 ຄ່ຳ 10 ຄ່ຳບໍ ຫຼືບໍ່ແມ່ນກໍຕາມ ເຮັດບຸນໄດ້ຕອນນັ້ນເອີ້ນວ່າມື້ເປັນມົງຄົນ ແມ່ນບໍ່? ບາງມື້ນີ້ເຮົາເລືອກເອົາແທ້ເອົາວ່າ ແຕ່ວ່າຄອບຄົວບໍ່ທ່ວງບໍ່ທັນ ດຽວກໍຜິດປ້ອງຕ້ອງຖຽງກັນ ຫາອັນນີ້ຫາອັນນັ້ນບໍ່ທັນ ໃຈບໍ່ດີ ນັ້ນບໍ່ເອີ້ນວ່າມື້ມົງຄົນ. ແຕ່ຕອນນີ້ເຮົາພ້ອມ ຄອບຄົວພ້ອມ ຈິດໃຈພ້ອມ ສັດທາມີ ກຸສົນຈະເລີນໄດ້ ເອີ້ນວ່າມື້ເປັນມົງຄົນ. ມື້ນີ້ເລີຍເອີ້ນວ່າມື້ເປັນມົງຄົນ. ຄູບາອາຈານກໍໄດ້ເຂົ້າມາສູ່ຕະກູນ ກໍໄດ້ຍິນວ່າຊື້ເຮືອນໃໝ່ເນາະ ຊື້ເຮືອນໃໝ່ ກໍເລີຍວ່າຢາກໃຫ້ຄູບາອາຈານມາໃຊ້ສອຍສະຖານທີ່. ອາຈານເຄີຍເທດໃຫ້ພວກເຮົາຟັງປະຈຳແລ້ວເນາະ. ພະພຸດທະເຈົ້າຕັດໄວ້ໃນຄຳພີທີຄະນິກາຍ ປະລິນິບພານະສູດ ພະອົງບອກວ່າ ບຸກຄົນຜູ້ມີຊາດເປັນບັນດິດ ເຂົາຈະຢູ່ໃນສະຖານທີ່ໃດກໍຕາມ ຄວນທີ່ຈະເຊື້ອເຊີນທ່ານຜູ້ມີສີນ ຜູ້ສຳລວມ ຜູ້ປະພຶດພົມມະຈັນ ເຂົ້າໄປບໍລິໂພກໃນສະຖານທີ່ນັ້ນ ແລ້ວບຳເພັນທັກຂິນາທານ ອຸທິດສ່ວນກຸສົນໃຫ້ແກ່ເທວະດາທັງຫຼາຍທີ່ຢູ່ໃນສະຖານທີ່ນັ້ນ. ເທວະດາທັງຫຼາຍໄດ້ຮັບການບູຊາແລ້ວ ເຂົາຍ່ອມບູຊາຕອບ, ໄດ້ຮັບການນອບນ້ອມແລ້ວ ຍ່ອມນອບນ້ອມຕອບ. ກຸນລະບຸດຜູ້ທີ່ເທວະດາອະນຸເຄາະຢູ່ ເໝືອນແມ່ອະນຸເຄາະລູກຢູ່ແບບນີ້ ຍ່ອມປະສົບແຕ່ຄວາມຈະເລີນໂດຍສ່ວນດຽວ ບໍ່ມີຄວາມເສື່ອມເລີຍ. ເລີຍເອີ້ນກິດຈະກຳນີ້ວ່າອະລິຍະປະເພນີ, ເປັນປະເພນີ ແລະ ເປັນປະເພນີຂອງພະອະລິຍະເຈົ້າພ້ອມເດ້. ສະໄໝກ່ອນໆນີ້ນະ ນັບຕັ້ງແຕ່ຍາດພີ່ນ້ອງຂອງພະພຸດທະເຈົ້າເອງ, ສະໄໝທີ່ພະພຸດທະເຈົ້າປະທັບຢູ່ທີ່ນິໂຄທາລາມ ກຸງກະບິນລະພັດເນາະ, ເຈົ້າທັງຫຼາຍ ເຈົ້າສາກະຍະທັງຫຼາຍ ກໍໄປສ້າງສະຖານທີ່ປະຊຸມ, ສ້າງສະຖານທີ່ທີ່ເຂົ້າໄປລວມໂຕກັນ, ເອີ້ນວ່າສັນຖາຄານ. ຫຼັງຈາກສ້າງສະຖານທີ່ແລ້ວກໍມາຄິດລະ ເອ ສັນຖາຄານນີ້ທີ່ພວກເຮົາສ້າງຂຶ້ນມາແລ້ວນີ້ນະ, ສະມະນະໃດໆກໍຍັງບໍ່ທັນມີເລີຍທີ່ຈະເຂົ້າມາພັກມາອາໄສ. ຜູ້ໃດນໍທີ່ພວກເຮົາຈະເຊື້ອເຊີນໃຫ້ເຂົ້າມາໃຊ້ສອຍກ່ອນ? ໃນບັນດາຄົນທີ່ເຮົາຮັກເຮົາແພງນີ້ນະ ເປັນຍາດພີ່ນ້ອງຂອງເຮົາ, ພະສຳມາສຳພຸດທະເຈົ້າກໍເປັນພີ່ນ້ອງຂອງເຮົາເດ້ນີ້. ແລະ ໃນບັນດາຜູ້ມີຄຸນທັງຫຼາຍນີ້ນະ ພະສຳມາສຳພຸດທະເຈົ້ານັ້ນແຫຼະມີຄຸນສູງສຸດ. ເອົາລະ ພວກເຮົາຈະນິມົນພະພຸດທະເຈົ້າມາ. ເພາະເຫດໃດ? ເພາະພະຜູ້ມີພະພາກເຈົ້າມາແລ້ວ ຍ່ອມມີການກ່າວທຳ, ມີການສົນທະນາທຳ, ພະທຳຍ່ອມມານຳ ແລະ ພະອະລິຍະສົງທັງຫຼາຍຍ່ອມເຂົ້າມາສູ່ຕະກູນເຮົານຳ. ເປັນອັນວ່າເຮົານິມົນພະພຸດທະເຈົ້າມາ ຊື່ວ່າພະລັດຕະນະໄຕເຂົ້າມາສູ່ສະຖານທີ່ຂອງເຮົາແລ້ວ. ເພິ່ນກໍໄປນິມົນພະພຸດທະເຈົ້າ, ພະພຸດທະເຈົ້າຮັບແລ້ວກໍມາຕຽມ. ສະໄໝກ່ອນເຂົາບໍ່ມີໄຟຟ້າຄືເຮົາເນາະ, ກໍຕ້ອງເອົານ້ຳມັນມາຕາມປະທີບ, ເອົາດອກໄມ້ມາປະດັບໃຫ້ມັນສົ່ງກິ່ນຫອມ ໃຫ້ມັນງົດງາມຫັ້ນນະ. ຕັ້ງນ້ຳສັນໄວ້, ຕັ້ງນ້ຳໃຊ້ໄວ້, ໄດ້ເວລາອັນຄວນແລ້ວກໍໄປມົນພະພຸດທະເຈົ້າມາ. ພະສົງກໍມານຳ. ພໍມາຮອດແລ້ວ, ກາບໄຫວ້ເຊື້ອເຊີນໃຫ້ນັ່ງເທິງອາສະນະຮຽບຮ້ອຍ. ພະຜູ້ມີພະພາກເຈົ້າກໍກ່າວທຳ. ຫຼັງຈາກພະຜູ້ມີພະພາກເຈົ້າກ່າວທຳຮຽບຮ້ອຍແລ້ວ, ພະອົງກໍຮັບສັ່ງໃຫ້ຜູ້ອື່ນເທດຕໍ່. ໂມກຄັນລານະ, ເຈົ້າເທດຕໍ່ເດີ້. ເຈົ້າຈົ່ງເຮັດໃຫ້ພິກຂຸທັງຫຼາຍ, ອຸບາສົກອຸບາສິກາ ສະມາທານອາຫານບັນເທີງດ້ວຍທຳມິກະຖາເດີ້. ເທດຕໍ່ເດີ້, ຂ້ອຍຊິພັກຜ່ອນກ່ອນ. ພະພຸດທະເຈົ້າກໍໄປພັກຜ່ອນ. ເດິກຂຶ້ນມາເລີຍເດ້, ກາງເດິກເພິ່ນພັກຜ່ອນເນາະ, ໃກ້ຊິແຈ້ງມາເພິ່ນກໍລຸກຂຶ້ນມາ. ຮອດໃສແລ້ວໂມກຄັນລານະ, ພວກເຈົ້າສົນທະນາທຳກັນຮອດໃສແລ້ວ? ພະໂມກຄັນລານະກໍເວົ້າສູ່ຟັງວ່າ ຂ້ານ້ອຍໄດ້ເທດ, ໄດ້ສະແດງທຳ, ໄດ້ກ່າວທຳ, ສົນທະນາທຳກັບພິກຂຸທັງຫຼາຍແບບນີ້ ແບບນີ້. ພະພຸດທະເຈົ້າກໍເລີຍສັນລະເສີນ, ດີແລ້ວ ດີແລ້ວ ໂມກຄັນລານະເອີຍ, ຄັນເຮົາຊິກ່າວກໍກ່າວແບບດຽວກັບເຈົ້ານີ້ແຫຼະ. ຄັນເຮົາຊິກ່າວທຳມະກັບພິກຂຸທັງຫຼາຍກໍຈະເຮັດແບບນີ້ແຫຼະ. ປະໂຫຍດກໍເລີຍເກີດຂຶ້ນແກ່ທາງເຈົ້າຂອງເຮືອນ ແມ່ນບໍ່? ເກີດຂຶ້ນທາງແກ່ເທວະບຸດເທວະດາທັງຫຼາຍ, ເພາະພະພຸດທະເຈົ້າໄປໃສນີ້ເທວະດານຳ ແມ່ນບໍ່? ທ້າວສັກກະເທວະລາດບໍ, ເທວະດາທັງຫຼາຍນີ້ນຳ, ນຳໄປເພື່ອຟັງທຳເນາະ. ພະສົງໄປໃສ ເທວະດານຳໄປ. ນີ້ຄືກັນ, ເທວະດາກໍໄດ້ມາຟັງ, ພີ່ນ້ອງປ້ອງປາຍກໍໄດ້ມາຟັງ, ພິກຂຸທັງຫຼາຍທີ່ໄປນຳກັນກໍໄດ້ຟັງ ໄດ້ປະໂຫຍດຄືກັນ. ບາງຄົນກໍບັນລຸທຳຢູ່ເຮືອນ ຢູ່ສະຖານທີ່ເພິ່ນໄປພ້ອມ. ແຕ່ວ່າເຮົານີ້ຄືຊິມີແຕ່ທະລຸ ພວກເຮົານີ້ເນາະ. ສະນັ້ນອາດຕະມາເລີຍເອີ້ນກິດຈະກຳນີ້ວ່າ ອະລິຍະປະເພນີ. ປະເພນີທີ່ຈະໃຊ້ສອຍບ້ານເຮືອນຫຼັງໃດຫຼັງໜຶ່ງ, ນິມົນຄູບາອາຈານ ພະສົງອົງຄະເຈົ້າ ໃຫ້ໄປໃຊ້ສອຍກ່ອນ, ໄດ້ໄປນັ່ງບໍ, ໄດ້ໄປນອນ, ໄດ້ໄປໃຊ້ສອຍສົນທະນາທຳ ປາລົບທຳມະຈັ່ງຊີ້, ເປັນກິດຈະກຳທີ່ດີ. ພະອົງເລີຍຕັດໄວ້ແບບນີ້, ຄັນຄົນມີປັນຍາ ເພິ່ນວ່າ ປັນດິຕະຊາຕິໂຍ, ຊົນທັງຫຼາຍຜູ້ທີ່ມີຊາດເປັນບັນດິດແຕ່ກຳເນີດ, ໝາຍຄວາມວ່າເຂົາເປັນນັກປາດຜູ້ມີປັນຍານີ້, ເຂົາຈະບໍ່ເຮັດແນວອື່ນເດ້. ເວລາເຂົາໄປຢູ່ໃສກໍຕາມ, ເຂົາຈະຕ້ອງເຊື້ອເຊີນນຶກເຖິງຜູ້ມີສິນກ່ອນເລີຍ. ຜູ້ມີສິນປະພຶດພົມມະຈັນ ເປັນຜູ້ສຳລວມຢູ່ໃສ, ຈະເຊື້ອເຊີນໃຫ້ມາບໍລິໂພກຢູ່ສະຖານທີ່ນັ້ນ. ບຳເພັນທັກຂິນາທານ ອຸທິດສ່ວນກຸສົນໃຫ້ແກ່ເທວະດາທັງຫຼາຍທີ່ຢູ່ໃນສະຖານທີ່ນັ້ນ, ໃຫ້ເທວະດາທັງຫຼາຍໄດ້ມີໂອກາດຈະເລີນກຸສົນເໝືອນກັນກັບເຮົາ. ບາງເທື່ອບາງບ່ອນເທວະດາເປັນມິດສາທິດຖິ ຍາດໂຍມ, ໄດ້ອາໄສຄູບາອາຈານເຂົ້າໄປເທດ, ໄດ້ຍິນໄດ້ຟັງ, ປ່ຽນຈາກມິດສາທິດຖິເປັນສຳມາທິດຖິກໍໄດ້ ແບບນີ້ເນາະ. ສະນັ້ນມື້ນີ້ຄອບຄົວຂອງພໍ່ພະລາດອນ ແມ່ອອກດາເນາະ ແມ່ນບໍ່? ແມ່ອອກໄລເນາະ. ໂອ້ຍ ອາດຕະມານີ້ເຫັນບໍ່? ບໍ່ຄັນເຖົ້າເດີ ໃກ້ຫຼັກສີ່ແລ້ວລະ ແຕ່ບໍ່ຄັນເຖົ້ານະ. ແຕ່ກະຈື່ຄົນຫຼາຍຄົນເນາະ ຈັກຊິຈື່ໄປໃດ ອາດຕະມາກໍໄດ້. ບາງຄົນເຂົາມາຖາມ ອາຈານຈື່ຂ້ານ້ອຍໄດ້ບໍ່? ນຶກລະນຶກບໍ່ອອກ. ຢ່າວ່າແຕ່ພໍ່ແມ່ອອກເດີ ຈື່ຊື່ພະໃນວັດກໍຈື່ບໍ່ເບິດດຽວນີ້. ເອີ້ນຜູ້ໜຶ່ງດັນຖືກຜູ້ໜຶ່ງ. ກໍຕ້ອງຂໍອະໄພເນາະ ພໍ່ອອກພະລາດອນ ແມ່ອອກໄລ ແຮັບປີ້ກັບຫຍັງເກາະ ດີດີກັບແຮັບປີ້ ຈື່ແຮັບປີ້ຈື່ດີ ເພິ່ນເປັນນັກຮຽນອະພິທຳປະຈຳເນາະ. ເມື່ອໄດ້ເຊີນຄູບາອາຈານເຂົ້າມາສູ່ຕະກຸນ ແລະ ສິ່ງທີ່ເຮົາໄດ້ເຮັດກໍຄື ໜຶ່ງ ລຸກຂຶ້ນໄປຕ້ອນຮັບ, ສອງ ໄດ້ກາບໄຫວ້, ສາມ ໄດ້ໃຫ້ອາສະນະ, ສີ່ ໄດ້ຊຳລະຄວາມຂີ້ຖີ່ອອກຈາກໃຈ, ຫ້າ ໄດ້ໃຫ້ ເຮັດຫຍັງ? ໃຫ້ທານຕາມກຳລັງ ຄືມື້ກີ້ນີ້ແຫຼະ ນ້ຳປານະ ເພາະເວລານີ້ເໝາະແກ່ນ້ຳປານະ ແມ່ນບໍ່? ເອີ້ນວ່າໃຫ້ທານຕາມການອັນສົມຄວນ. ບໍ່ແມ່ນຕົ້ມໄກ່ມາຫາເດ້ ແລງໆ ຈັ່ງຊີ້ບໍ່ແມ່ນເນາະ. ນີ້ແຫຼະນ້ຳປານະ ເພສັດ ບໍລິຂານ ຢາຮັກສາໂລກຕ່າງໆ ເອີ້ນວ່າໃຫ້ທານຕາມການອັນສົມຄວນ. ແລະກະສຳຄັນທີ່ສຸດກໍຄືການເຂົ້າໄປນັ່ງໃກ້ເພື່ອຟັງທຳ. ແລະຢ່າລືມ ຫຼັງຈາກເຮົາຈະເລີນກຸສົນແລ້ວກະອຸທິດສ່ວນກຸສົນໃຫ້ແກ່ເທວະດາທັງຫຼາຍນຳ ເຂົາກໍຈະໄດ້ມີສ່ວນ. ເມື່ອເຂົາໄດ້ຮັບສ່ວນບຸນຈາກເຮົາ ໄດ້ອະນຸໂມທະນາບຸນນຳເຮົາ ແນ່ນອນແຫຼະ ເຂົາກໍຍ່ອມມີຄວາມຮູ້ສຶກທີ່ດີຕໍ່ເຮົາ. ເມື່ອເທວະດາຮູ້ສຶກດີຕໍ່ເຮົາ ເຂົາກໍບໍ່ຄິດແນວບໍ່ດີກັບເຮົາ ແມ່ນບໍ່? ບໍ່ເຮັດແນວບໍ່ດີກັບເຮົາ ບໍ່ເວົ້າແນວບໍ່ດີກັບເຮົາ. ຫາກວ່າອານຸພາບເຂົາ ຄວາມສາມາດເຂົາພໍປົກປ້ອງ ປ້ອງກັນ ດູແລອີ່ຫຍັງໃຫ້ເຮົາໄດ້ ເຂົາກໍຈະຊ່ວຍເຫຼືອເກື້ອກູນເຮົາຕາມກຳລັງຄວາມສາມາດຂອງເຂົານະ. ກໍຈະເວົ້າທຳມະຈັກເລັກນ້ອຍ ແລ້ວກໍຈະເປີດໂອກາດໃຫ້ຍາດໂຍມໄດ້ຮ່ວມກັນສົນທະນາ. ເມື່ອກີ້ນີ້ອາຈານໄດ້ຍົກຄາຖາຄາຖາໜຶ່ງຂຶ້ນມາກ່າວ, ພະສຳມາສຳພຸດທະເຈົ້າຕັດພຸດທະພົດບົດນີ້ເອົາໄວ້ໃນຄຳພີສັງຍຸດຕະນິກາຍ ສັກຂາທະວັກ ມາຕາເປຕິພະລັງຊັນຕຸງ ກຸເລເສດຖາປະຈາຍິນັງ ສັນຫັງສະກິລະສຳພາສັງ ເປສຸເນຍະປະຫາຍິນັງ ມັດເສລະວິນະເຍຍຸດຕັງ ສັດຈັງໂກທາພິພຸງນະລັງ ຍັງເວເທວາຕາວະຕິງສາ ອາຫຸສັບປຸລິໂສອິຕິ. ອັນນີ້ເປັນພຸດທະພົດ ແຕ່ເຮົາຟັງກໍຄື ແມ່ນຫຍັງນີ້? ເພາະວ່າພຸດທະພົດແທ້ໆ ບໍ່ແມ່ນພາສາບ້ານເຮົາເດ້ ແມ່ນບໍ່? ພຸດທະພົດແທ້ໆ ກໍຄືພາສາບາລີ. ເຮົາເອີ້ນວ່າພາສາບາລີຊື່ໆເດ້. ແທ້ທີ່ຈິງແລ້ວພາສານີ້ເອີ້ນວ່າພາສາມາຄະທີ. ພາສາມາຄະທີແປວ່າພາສາເດີມຂອງຊາວທ້ອງຖິ່ນທີ່ອາໄສຢູ່ເມືອງມະຄົດ. ຊາວມະຄົດນັ້ນນະ ເຂົາໃຊ້ພາສານີ້ເວົ້າຈາກັນໃນສະໄໝນັ້ນນະ. ເພິ່ນເລີຍເອີ້ນວ່າພາສາມາຄະທີ, ພາສາເດີມຂອງຊາວມະຄົດ. ແຕ່ວ່າພາສານີ້ດັນຮັກສາພຸດທະພົດ. ພະພຸດທະເຈົ້າເວົ້າຄຳໃດອອກໄປ ໃຊ້ພາສານີ້ເທົ່ານັ້ນ ຈຶ່ງຈະບໍ່ມີການປ່ຽນແປງ. ເພິ່ນກໍເລີຍເອີ້ນພາສານີ້ວ່າ ປາລິພາສາ. ປາລິພາສາກໍຄືພາສາຮັກສາ. ຮັກສາຫຍັງ? ຮັກສາເນື້ອຄວາມຂອງພຸດທະພົດ. ເຄີຍມີພິກຂຸສອງພີ່ນ້ອງ ໄປກາບທູນພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ພວກຂ້າພະບາດນີ້ຂໍຍົກພຸດທະພົດຂຶ້ນສູ່ພາສາຂອງຕົນ, ຂຶ້ນສູ່ພາສາອື່ນ, ພາສາສັນສະກິດຈັ່ງຊີ້. ພະພຸດທະເຈົ້າກໍເລີຍບໍ່ອະນຸຍາດ, ປັບອາບັດໄວ້ພ້ອມ. ຄັນຜູ້ໃດຍົກພຸດທະພົດຂຶ້ນເປັນພາສາອື່ນ ມີອາບັດທຸກກົດ. ຍ້ອນຫຍັງ? ຍ້ອນພາສາອື່ນບໍ່ສາມາດຮັກສາເນື້ອຄວາມຂອງພຸດທະພົດເອົາໄວ້ໄດ້. ເອົາ ຄັນມາເວົ້າເປັນພາສາລາວ ມັນສາມາດປ່ຽນແປງໄດ້ແມ່ນບໍ່? ຍຸກນີ້ເຂົາເວົ້າແບບນີ້, ຜ່ານໄປ 5 ປີ 10 ປີ 100 ປີ 1000 ປີ ປ່ຽນແລ້ວພາສາ. ບໍ່ເຊື່ອພວກຍາດໂຍມໄປອ່ານໄໝ? ອັນພາສາໃນສິລາຈາລຶກທັງຫຼາຍ ອ່ານອອກຢູ່ບາງຕົວ ບໍ່ເຂົ້າໃຈ ແຕ່ວ່າເວົ້າອີ່ຫຍັງ? ແຕ່ວ່າສັບແສງເຂົາໃຊ້ໃນສະໄໝນັ້ນ ແມ່ນບໍ່? ແຕ່ວ່າພຸດທະພົດນີ້ນະ ເວົ້າແບບນີ້ແຫຼະ 2000 ກວ່າປີນີ້ກໍຍັງເປັນແບບນີ້ຢູ່ເນາະ. ແຕ່ວ່າມາແປເປັນພາສາບ້ານເຮົາກໍອີກແບບໜຶ່ງຂອງເຮົາອີກນະ, ກໍແປໃຫ້ກັນເຂົ້າໃຈ. ກ່ອນທີ່ຈະອະທິບາຍຂະຫຍາຍຄວາມຂອງພຸດທະພົດ ຂໍເວົ້າເລື່ອງລາວໃຫ້ຟັງກ່ອນ. ເລື່ອງລາວເຄີຍເກີດຂຶ້ນໃນສະໄໝພຸດທະການ. ພະຜູ້ມີພະພາກເຈົ້ານີ້ນະ ໄດ້ສົນທະນາກັບອຸບາສົກຄົນໜຶ່ງ. ອຸບາສົກຄົນນີ້ຊື່ວ່າເຈົ້າມະຫານາມະ. ເຈົ້າມະຫານາມະນີ້ລາວເປັນຄົນຂີ້ສົງໄສ. ມີບໍ່ຢູ່ນີ້? ນະ ພວກມັນບໍ? ລາວເປັນຄົນຂີ້ສົງໄສ. ແລ້ວກໍປາກົດວ່າລາວຄ່ອນຂ້າງຈະປະໝາດຍາດຄຸນພະພຸດທະເຈົ້າພ້ອມໄດ໋ນີ້ເດ້. ກໍເຂົ້າໄປກາບພະພຸດທະເຈົ້າ, ກາບຖວາຍບັງຄົມ ແລ້ວກໍໄປນັ່ງຢູ່ບ່ອນສົມຄວນ. ຂ້າແຕ່ພະອົງຜູ້ຈະເລີນ, ພະອົງເຄີຍເຫັນທ້າວສັກກະເທວະລາດບໍ່? ຮູ້ຈັກທ້າວສັກກະເທວະລາດບໍ່? ທ້າວສັກກະເທວະລາດກໍຄືພະຍາອິນ ພາສາບ້ານເຮົານະ, ພະຍາອິນ ຮູ້ຈັກບໍ່? ເພິ່ນວ່າ. ພະພຸດທະເຈົ້າກໍເລີຍບອກວ່າ ມະຫານາມະ, ຕະຖາຄົດຍ່ອມຮູ້ຈັກ, ຍ່ອມເຄີຍເຫັນ ຊີ້ນະ. ເຄີຍເຫັນບໍ່ຫັ້ນນະ ເພິ່ນຖາມ. ເພິ່ນກໍຍ່ອມຮູ້ຈັກ, ຍ່ອມເຄີຍເຫັນທ້າວສັກກະເທວະລາດ. ເພິ່ນກໍເວົ້າຕໍ່ເລີຍເດ້. ເອ ແມ່ນບໍ່ນໍ ຂ້ານ້ອຍ? ສົງໄສທ້າວສັກກະປອມຕິ ພະອົງເຫັນຫັ້ນນະ. ເພາະວ່າທ້າວສັກກະເທວະລາດນີ້ນະ ຄົນເຫັນໄດ້ໂດຍຍາກ. ເພິ່ນຊິຄິດວ່າພະພຸດທະເຈົ້າກໍຄົນ, ຂ້ານ້ອຍກໍຄົນ, ຊາວບ້ານຊາວເມືອງກໍຄົນ, ເຂົາກໍຍັງບໍ່ເຫັນຈັກເທື່ອ, ພະອົງຈະເຫັນໄດ້ຈັ່ງໃດ? ຊີ້ນະ. ຄິດແບບນີ້ວ່າພະພຸດທະເຈົ້າເໝືອນກັບຕົນ, ເປັນມະນຸດເໝືອນກັນກັບຕົນ, ມັນຊິຕ່າງຫຍັງກັນ ຊີ້ນະ. ຄົນຄິດແບບນີ້ກໍຫຼາຍເດ້. ເຄີຍເຫັນອາຈານຕື່ນເພິ່ນເວົ້າບໍ່? ມີຄົນໄປຖາມເພິ່ນຫັ້ນນະ, ຖາມເພິ່ນວ່າ ອັນສະໄໝກ່ອນຫັ້ນນະ ເພິ່ນວ່າ ພິກຂຸສົງກໍຕາມ ອຸບາສົກອຸບາສິກາກໍຕາມ ໄປນັ່ງຟັງທຳເປັນພັນເປັນໝື່ນ, ພະພຸດທະເຈົ້ານີ້ບໍ່ໄດ້ມີໂທລະໂຄ່ງ ບໍ່ໄດ້ມີລຳໂພງ, ໄປເທດແນວໃດໃຫ້ຄົນໄດ້ຍິນເປັນພັນໆ ເປັນໝື່ນໆ? ລາວຕອບແບບໃດຮູ້ບໍ່? ລາວບອກວ່າ ໂອ້ຍ ບໍ່ແມ່ນດອກ, ບໍ່ມີທາງ, ພະພຸດທະເຈົ້າກໍຄົນຄືເຮົານີ້ແຫຼະ, ທຳມະດານີ້ແຫຼະ ເພິ່ນວ່າ. ເພິ່ນເວົ້າຫັ້ນນະ, ອາດຈະເວົ້າແລ້ວໄດ້ຍິນຄົນຂ້າງໜ້າ, ຄົນຂ້າງໜ້າກໍເລີຍເວົ້າຕໍ່. ຫ້ຜູ້ອື່ນໄດ້ຟັງກໍຍັງຄ່ອຍໄດ້ຍິນອອກໄປຫຼາຍຄົນ. ໂອ້ ເອົາໂຕເອງໄປທຽບກັບສັບພັນຍູຫັ້ນນະ ເອົາສັບພັນຍູນ້ອມມາໃຫ້ເໝືອນກັບຕົນເອງນີ້ ມັນເປັນແບບນີ້ເດ້ ຄົນເຮົາບໍ່ງ່າຍໄດ໋ເນາະ. ສະນັ້ນຂໍໃຫ້ເຂົ້າໃຈແບບນີ້ວ່າ ພະພຸດທະເຈົ້າເປັນມະນຸດທຳມະດາ ແຕ່ບໍ່ທຳມະດາ ເຫັນບໍ່? ເປັນມະນຸດມີຂັນຫ້າເໝືອນເຮົານີ້ແຫຼະ ມີຮູບ ເວທະນາ ສັນຍາ ສັງຂານ ວິນຍານເໝືອນກັນກັບເຮົາ. ເຫັນຮູບໄດ້ ຟັງສຽງເປັນ ດົມກິ່ນ ຊິມລົດຊາດ ໄດ້ຮັບສຳຜັດເຢັນຮ້ອນອ່ອນແຂງເໝືອນກັນກັບເຮົາ ມີຄວາມຮູ້ສຶກນຶກຄິດເໝືອນກັນກັບເຮົາ. ແຕ່ວ່າພະອົງຫັ້ນນະ ສັ່ງສົມບາລະມີມາສີ່ອະສົງໄຂຍິ່ງດ້ວຍແສນກັບ ເພື່ອກ່າວທຳມະ ເພື່ອຮູ້ທຸກສິ່ງທຸກຢ່າງ. ຜູ້ໃດກໍຕາມມີຄວາມປະສົງຢາກຈະຟັງຄຳສອນພະພຸດທະເຈົ້າ ແມ້ແຕ່ຢູ່ຂອບຈັກກະວານ ພະພຸດທະເຈົ້າກໍສາມາດເປັ່ງສຽງໃຫ້ເຂົາໄດ້ຍິນໄດ້. ເຫັນບໍ່? ທີ່ຈຳເປັນຫຍັງຕ້ອງເວົ້າອັນ 5 ຄົນ 10 ຄົນ 100 ຄົນ 1000 ຄົນຢູ່ແຖວໃກ້ໆນີ້? ເຫັນບໍ່? ສະນັ້ນ ພະພຸດທະເຈົ້າເປັນມະນຸດນີ້ແຫຼະ ແຕ່ວ່າຢ່າຄິດວ່າເພິ່ນຄືເຮົາ ຢ່າຄິດວ່າເພິ່ນຄືຄົນທຳມະດາແບບນີ້. ຂັນຫ້າຄືກັນ ຂະໜາດຮູບຮ່າງກໍຍັງຕ່າງກັນແລ້ວແມ່ນບໍ່? ພະພຸດທະເຈົ້າງາມເອົາແທ້ເອົາວ່າ ສົມບູນທຸກສ່ວນ ບໍ່ມີທີ່ຕິ. ຈະບອກວ່າເໝືອນກັບເຮົາໄດ້ບໍ່ລະ? ຄັນເວົ້າໂດຍຂັນຫ້າເໝືອນເຮົານັ້ນແຫຼະ ຮູບຂັນກໍເໝືອນກັນ ແຕ່ວ່າລັກສະນະຂອງຮູບຂັນທີ່ບຸນເປັນຕັ້ງພັນຕັ້ງໝື່ນມາຈັດແຈງໃຫ້ເພິ່ນນີ້ນະ ມັນງາມ ມັນບໍລິບູນ. ເຮົາຈະຄິດວ່າເພິ່ນເໝືອນເຮົາເນາະ. ອັນນີ້ຄືກັນນີ້ນະ ເຈົ້າມະຫານາມະນີ້ ຄິດວ່າພະພຸດທະເຈົ້າກໍເປັນຄົນນະ ຂ້ານ້ອຍກໍເປັນຄົນ ຊາວບ້ານຊາວເມືອງກໍເປັນຄົນ ຍັງບໍ່ເຫັນທ້າວສັກກະເທວະລາດຈັກເທື່ອ ແມ່ນຫຍັງພະອົງຈະເຫັນໄດ້ຊີ້ນະ. ກະຕ່າຍບໍ່ຮູ້ຄວາມເລິກຂອງມະຫາສະໝຸດ ແຕ່ຢາກຈະເອົາຂາໂຕເອງໄປທຽບກັບຄວາມເລິກຂອງນ້ຳມະຫາສະໝຸດ ເປັນໄປໄດ້ບໍ່? ບໍ່ໄດ້ ແມ່ນບໍ່? ລາວກໍເລີຍເວົ້າແບບນີ້ ພະຜູ້ມີພະພາກເຈົ້າໄດ້ຍິນລາວເວົ້າແບບນີ້ແລ້ວ ໄດ້ຕັດກັບລາວວ່າ ມະຫານາມະ ບໍ່ແມ່ນແຕ່ເຄີຍເຫັນລາວດອກ ທ້າວສັກກະຫັ້ນນະ ຮູ້ອີກວ່າລາວຫັ້ນນະປະພຶດທຳແບບໃດ ລາວຈັ່ງໄດ້ມາເປັນທ້າວສັກກະນີ້ນະ. ບໍ່ແມ່ນແຕ່ວ່າຮູ້ຈັກລາວ ບໍ່ແມ່ນແຕ່ວ່າເຫັນລາວເດ້ ຮູ້ພ້ອມວ່າລາວນີ້ປະພຶດທຳຂໍ້ໃດ ຫຼັງຈາກຕາຍແລ້ວຈຶ່ງມາເກີດເປັນທ້າວສັກກະເທວະລາດ ຈຶ່ງເກີດເປັນພະອິນນີ້ນະ. ທ້າວສັກກະເທວະລາດນີ້ບັນລຸເປັນພະໂສດາບັນເດ້. ໄປຟັງສັກກະປັນຫາສູດ ຈົບລົງບັນລຸເປັນພະໂສດາບັນ ຕາຍແລ້ວປະຕິສົນທິຢູ່ຫັ້ນເລີຍ. ເຂົາຕາຍບໍ່ຄືພວກເຮົາຕາຍເດ້. ພວກເຮົາຕາຍນີ້ມີຄົນໄຫ້ຫາກັນແລ້ວສົ່ງສາການເດ້ເນາະ. ບາງເທື່ອກໍມີຄົນເອົາໄປຫຼອກເອົາເງິນໝູ່ກໍມີເດ້ ໄປແຜ່ເກັບເງິນສະມາຄົມກໍມີເດ້ ແມ່ນບໍ່? ແຕ່ວ່າເທວະດາຕາຍນີ້ເໝືອນກັບແປວປະທີບດັບ ເກີດຄືກັນ ເກີດກໍໃຫຍ່ເລີຍເຂົາ ບໍ່ຄືພວກເຮົາ. ພວກເຮົານີ້ ໂອ້ຍ ແມ່ຕ້ອງໝົດນົມຈັກມາກີ່ກ່ອງເນາະ ໝົດນົມຈັກເຕົ້າກໍບໍ່ຮູ້ ກ່ອນຊິລ້ຽງລູກໃຫຍ່ ແມ່ນບໍ່? ແຕ່ເທວະດານີ້ເປັນໂອປະປາຕິກະ ເທວະດາຊັ້ນສູງ ຕັ້ງແຕ່ຊັ້ນຈາຕຸມຂຶ້ນໄປຈະເປັນແບບນີ້. ພະຜູ້ມີພະພາກເຈົ້າກໍເລີຍບອກວ່າ ບໍ່ແມ່ນວ່າຂ້ອຍຮູ້ທ້າວສັກກະເທົ່ານັ້ນເດີ້ ຂ້ອຍຮູ້ພ້ອມວ່າລາວປະພຶດທຳຂໍ້ໃດແລ້ວຈຶ່ງມາເກີດເປັນທ້າວສັກກະເທວະລາດນີ້ນະ. ມະຫານາມະ ທ້າວສັກກະເທວະລາດນີ້ໃນການກ່ອນເມື່ອຍັງເປັນມະນຸດຢູ່ ລາວເປັນມານົບຊື່ວ່າມະຄະມານົບ. ເມື່ອມາເກີດໃນສະຫວັນນີ້ ລາວເລີຍໄດ້ຊື່ວ່າທ້າວມະຄະວາ. ຕອນເປັນມະນຸດຊື່ວ່າມະຄະ ມາເກີດເປັນທ້າວສັກກະແລ້ວຊື່ວ່າມະຄະວາ ມະຄະວະ ຊື່ລາວນີ້ນະ. ທ້າວສັກກະເທວະລາດໃນການກ່ອນເມື່ອຄັ້ງເປັນມະນຸດ ເຄີຍໃຫ້ທານມາກ່ອນ. ເມື່ອເປັນເຊັ່ນນັ້ນ ລາວເລີຍໄດ້ຊື່ວ່າທ້າວປຸລິນທະທະ. ນີ້ຊື່ຂອງພະຍາອິນເດີ ຈື່ໄດ້? ຊິຖາມແມ່ອອກວ່າຈັກຊື່ ບໍ່ຈົບລົງແລ້ວ. ຈັກຊື່ແລ້ວນີ້? ສອງແລ້ວເດີ. ມະຄະວາກັບປຸລິນທະທະເນາະ. ທ້າວສັກກະເທວະລາດໃນການກ່ອນເມື່ອຄັ້ງເປັນມະນຸດ ເຄີຍໃຫ້ທານດ້ວຍຄວາມເຄົາລົບ. ເມື່ອມາເກີດເປັນພະຍາອິນໃນຄັ້ງນີ້ ເລີຍໄດ້ຊື່ວ່າທ້າວສັກກະ. ເພາະໃຫ້ດ້ວຍຄວາມເຄົາລົບ. ລາວເຮັດທານ ລາວເຮັດດ້ວຍຄວາມເຄົາລົບ ດ້ວຍຄວາມອ່ອນນ້ອມ ຄືພໍ່ພາລາດອນວ່າເຮັດນີ້ແຫຼະ ກາບໄຫວ້ຄູບາອາຈານກ່ອນ ນອບນ້ອມໃນການຖວາຍ ແບບນີ້ລາວເລີຍໄດ້ຊື່ວ່າທ້າວສັກກະ ເພາະໃຫ້ທານດ້ວຍຄວາມເຄົາລົບມາກ່ອນ. ອີກຢ່າງໜຶ່ງ ມະຫານາມະ ທ້າວສັກກະເທວະລາດນີ້ ເມື່ອຄັ້ງເປັນມະນຸດໃນການກ່ອນ ລາວໄດ້ໃຫ້ທີ່ພັກພາອາໄສ ໃຫ້ອາວາດ ລາວເລີຍໄດ້ຊື່ວ່າທ້າວວາສະວະ ໄດ້ຊື່ວ່າທ້າວວາສະວະ ຍ້ອນວ່າຜູ້ນີ້ເຄີຍໃຫ້ອາວາດ. ອາວາດເປັນຫຍັງ? ອາວາດບໍ່ແມ່ນວັດເດ້ ອາວາດທີ່ຢູ່ເນາະ. ລາວເລີຍໄດ້ຊື່ວ່າທ້າວວາສະວະ ຄືລາວເຄີຍໃຫ້ທີ່ຢູ່ອາໄສມາ. ຕອນລາວເປັນມະນຸດນີ້ນະ ລາວຈະມັກເຮັດກະຕູບໃຫ້ຄົນບໍ່ມີທີ່ພັກພາອາໄສມາພັກ, ເຮັດສາລາບັກງາມໆໃຫ້ຄົນເດີນທາງໄດ້ມາພັກພາອາໄສ. ລາວມັກເຮັດແບບນີ້, ມັກສ້ອມແປງຖະໜົນຫົນທາງ, ທີ່ນັ່ງທີ່ຢືນ ໃຫ້ມັນລາບລຽບ ໃຫ້ຄົນທັງຫຼາຍໄດ້ໃຊ້ສອຍແຕ່ສິ່ງທີ່ດີໆ, ເລີຍເປັນເຫດໃຫ້ລາວນີ້ໄດ້ຊື່ວ່າທ້າວວາສະວະ. ຈັກຊື່ລະຈື່ເດີ. ພະຜູ້ມີພະພາກເຈົ້າຈະຕັດຕໍ່ໄປວ່າ ມະຫານາມະ ທ້າວສັກກະເທວະລາດ ເມື່ອຄັ້ງເປັນມະນຸດໃນການກ່ອນ, ຂໍອະໄພ ບໍ່ແມ່ນມະນຸດແລ້ວ, ທ້າວສັກກະເທວະລາດນີ້ສາມາດຄິດເນື້ອຄວາມເປັນພັນໆໄດ້ໃນເວລາຊົ່ວຂະນະໜຶ່ງ. ເພາະເຫດນັ້ນລາວເລີຍໄດ້ຊື່ວ່າທ້າວສະຫັດສັກຂະ ຫຼືເຮົາມັກເອີ້ນວ່າທ້າວພັນຕາ, ທ້າວສະຫັດສະເນດຫັ້ນນະ, ທ້າວພັນຕາ ໝາຍເຖິງມີຕາຄືປັນຍາເປັນພັນໆ ທີ່ສາມາດຄິດເນື້ອຄວາມຂອງຄຳເວົ້າຄຳນີ້ເນຍ ຫຼືຄຳເວົ້າເປັນພັນໆໄດ້ພຽງເວລາຊົ່ວຂະນະໜຶ່ງ. ເວົ້າງ່າຍໆຄືມີປັນຍາຫຼາຍເນາະ. ລາວເລີຍໄດ້ຊື່ວ່າທ້າວສະຫັດສັກຂະ ແປວ່າທ້າວພັນຕາ. ມະຫານາມະ ທ້າວສັກກະເທວະລາດນີ້ ລາວມີມະເຫສີຊື່ວ່າສຸຊາ ຄືນາງສຸຊາດານະ ເອີ້ນວ່າສຸຊາ. ເພາະສະນັ້ນລາວເລີຍໄດ້ຊື່ວ່າສຸຊຳປະຕິ. ສຸຊຳປະຕິແປວ່າຜົວຂອງນາງສຸຊາ, ຜົວຂອງນາງສຸຊາ ຫຼືນາງສຸຊາດາ. ເຄີຍໄດ້ຍິນບໍ່ ນາງນົກກະຍາງຂາວນະ? ເຄີຍໄດ້ຟັງບໍ່? ນາງນົກກະຍາງຂາວ ອະດີດລາວເຄີຍເປັນເມຍຂອງມານົບ ຊື່ວ່າມັກຄະມານົບ, ແຕ່ວ່າບໍ່ເຮັດບຸນເຮັດກຸສົນຫຍັງເພິ່ນນີ້ ຄິດແຕ່ວ່າຜົວເຮັດກໍຕົວເອງກໍຊິໄດ້ນຳແຫຼະ ຊີ້ນະ ຄິດຫັ້ນນະ ກໍເລີຍບໍ່ເຮັດ. ແຕ່ລະມື້ແຕ່ລະເວັນກໍນັ່ງຢູ່ກະຈົກ ແຕ້ມຄິ້ວ ເສີມຕາ. ແມ່ອອກແຕ້ມເປັນແບບນີ້ບໍ່ລະ? ດຽວກໍເສີມສ່ວນນີ້ ດຽວກໍເສີມສ່ວນນັ້ນ ແປ້ງພັດນີ້ ແປ້ງພັດນັ້ນຢູ່. ລາວມັກສວຍມັກງາມຫັ້ນນະ ນາງສຸຊາດານີ້ນະ. ຕາຍແລ້ວໄປເກີດເປັນນົກກະຍາງເບິ່ງແມ ແມ່ອອກ. ຜູ້ໃດສົນໃຈກໍເຮັດໄດ້ເດີ. ນັ່ງຢູ່ໃກ້ໆແວ່ນຕະຫຼອດເນາະ ອາດຈະໄດ້ໄປເກີດເປັນນາງນົກກະຍາງ. ເຫັນບໍ່ ນົກກະຍາງມັນເຮັດຫຍັງ? ມັນສ່ອງນ້ຳຢູ່ຕະຫຼອດເລີຍເນາະ ສ່ອງຫາກິນມັນຫັ້ນນະ. ບ່ອນຫາກິນມັນຄືນ້ຳ ສ່ອງຢູ່ ສ່ອງຫາປາ ຫາກຸ້ງ ຫາຫອຍຫັ້ນ. ຄັນຜູ້ໃດມັກແຕ່ງເນື້ອແຕ່ງໂຕຫຼາຍ ບາງຄົນກ່ອນຈະອອກເຮືອນໄດ້ 2 ຊົ່ວໂມງ. ໂອ້ ໄຫວບໍ່ນີ້? ຄັນມີມະເຫສີແບບນີ້ ກ່ອນຈະອອກເຮືອນໄດ້ 2 ຊົ່ວໂມງ ຢ່າດົນປານນັ້ນເດີ. ເອົາຈັກ 20 ນາທີກໍຄືຊິມັນເຫຼືອອົດແລ້ວແຫຼະ ຜົວກໍໄດ້ເນາະ ຖ້າເມຍໄປງານ ອອກງານວ່າຊັ້ນເດ. ຄັນຊິໄປອີກ 2 ຊົ່ວໂມງທາງໜ້າ ໄດ້ໃຫ້ເພິ່ນແຕ່ງໂຕແຕ່ຕອນນີ້ລະ. ບາງທີກໍຢາກດົນໜ້ອຍໜຶ່ງເນາະ. ອັນນີ້ຄືກັນແຫຼະເນາະ ນາງສຸຊານີ້ນະ ສຸດທ້າຍແລ້ວກະໄດ້ມາເກີດເປັນລູກສາວຂອງອະສຸລະກາຍ ເປັນອະສຸລະກາຍທີ່ເປັນເທວະດາເດ້ ບໍ່ແມ່ນອະສຸລະກາຍໃນອະບາຍ. ກໍເລີຍໄດ້ມາເປັນມະເຫສີຂອງທ້າວສັກກະ. ທ້າວສັກກະມີເມຍຊື່ວ່າສຸຊາ ກໍເລີຍໄດ້ຊື່ວ່າສຸຊຳປະຕິເນາະ. ພະຜູ້ມີພະພາກເຈົ້າຕັດອີກວ່າ ມະຫານາມະ ທ້າວສັກກະເທວະລາດນີ້ ເພາະຄວາມທີ່ເປັນໃຫຍ່ກວ່າເທວະດາທັງຫຼາຍໃນຊັ້ນໄຕທົດນີ້ ເພ ພາະເຫດນັ້ນເລີຍຊື່ວ່າເທວານະມິນທະ ແປວ່າພະຍາອິນ ພະຍາອິນຜູ້ ອິນທະແປວ່າເປັນຈອມ ສູງສຸດປະເສີດ ອິນທະນີ້ນະ ເປັນຜູ້ປະເສີດກວ່າເທວະດາທັງຫຼາຍ ເລີຍໄດ້ຊື່ວ່າເທວານະມິນທະ. ສະແດງວ່າພະອິນກໍຄືຜູ້ສູງສຸດ ຜູ້ເປັນຈອມ ຈອມຫຍັງລະ? ຈອມຂອງເທວະດາຊັ້ນດາວະດຶງເນາະ. ເພາະເຫດນີ້ແຫຼະ ເລີຍໄດ້ຊື່ແບບນີ້ ເພິ່ນວ່າ. ເອົາ ລອງທວນຊື່ເບິ່ງດູ ໜຶ່ງ ໜຶ່ງກໍບໍ່ຂຶ້ນແຫຼະ ມັນຊິຮອດສອງໄດ້ຈັ່ງໃດແບບນີ້? ມັກຄະວາ ແມ່ນບໍ່? ມັກຄະວາ. ສອງ ປຸລິນທະທະ. ສາມ ສັກກະ. ສີ່ ວາສະວະ. ຫ້າ ສະຫັດສັກຂະ. ຫົກ ສຸຊຳປະຕິ. ເຈັດ ເທວານະມິນທະ. ຄວາມຈິງຊື່ລາວມີຫຼາຍກວ່ານີ້ອີກ ໂກສີກໍເອີ້ນ ບາງເທື່ອກໍເອີ້ນວ່າທ້າວໂກສີກໍມີເນາະ. ສະນັ້ນນະ ທ້າວສັກກະເທວະລາດນີ້ນະ ບໍ່ແມ່ນແຕ່ຂ້ອຍຮູ້ຈັກລາວເດ້ ເພິ່ນວ່າ ຂ້ອຍຮູ້ເພາະວ່າລາວເຄີຍເຮັດອີ່ຫຍັງມາ ແລະ ລາວມາເກີດເປັນທ້າວສັກກະນີ້ໄດ້ແນວໃດ? ມະຫານາມະ ທ້າວສັກກະເທວະລາດ ໃນການຄັ້ງກ່ອນເມື່ອເຂົາເປັນມະນຸດຢູ່ ໄດ້ສະມາທານຂໍ້ວັດເຈັດປະການ. ຫຼັງຈາກແຕກກາຍທຳລາຍແລ້ວ ຈຶ່ງໄດ້ມາເກີດເປັນທ້າວສັກກະຜູ້ເປັນຈອມເທບນີ້. ລາວປະພຶດຂໍ້ວັດເຈັດປະການ. ຄຳວ່າຂໍ້ວັດຄືຄວາມປະພຶດ. ລາວມີຄວາມປະພຶດຢູ່ເຈັດຢ່າງນີ້. ເຈັດປະການມີຫຍັງແດ່? ໜຶ່ງ ເຮົາຈະລ້ຽງດູບິດາມານດາຈົນຕະຫຼອດຊີວິດ. ຂໍ້ທີໜຶ່ງເລີຍ ທ້າວສັກກະລາວຕັ້ງຈິດໄວ້ແບບນີ້ເລີຍວ່າ ຂ້ອຍຈະລ້ຽງພໍ່ລ້ຽງແມ່ຈົນຕະຫຼອດຊີວິດ. ຂ້ອຍບໍ່ຕາຍກ່ອນເພິ່ນ ກໍເພິ່ນຕາຍກ່ອນຂ້ອຍ ຂ້ອຍຈັ່ງຊິເຊົາ. ເນຍ ລາວຕັ້ງໃຈແບບນີ້. ຕັ້ງໃຈວ່າຈະລ້ຽງບິດາມານດາຕະຫຼອດຊີວິດ. ສອງ ຂ້ອຍຈະກະທຳຄວາມເຄົາລົບຢຳເກງຕໍ່ຜູ້ໃຫຍ່ໃນຕະກຸນຕະຫຼອດຊີວິດ. ເພິ່ນເປັນອ້າຍເປັນລຸງ ປ້າ ນ້າ ອາ ພໍ່ຕາແມ່ນາຍ ຂ້ອຍຈະເຄົາລົບເພິ່ນ ຕັ້ງຄວາມເຄົາລົບຢຳເກງໄວ້ໃນເພິ່ນຕະຫຼອດຊີວິດ. ເດັກນ້ອຍສະໄໝໃໝ່ນີ້ບໍ່ຄ່ອຍມີແລ້ວເນາະ ເຫັນບໍ່? ພໍ່ນັ່ງລຸ່ມ ລູກນັ່ງຢູ່ເທິງຕຽງພຸ້ນເດ້ບາງຄົນ. ເປັນແບບນີ້ບໍ່ລະ? ດີໆ ແຮັບປີ. ຄັນເປັນລະຕ້ອງໄດ້ປ່ຽນເດ້ນີ້ເນາະ ຄັນບໍ່ເປັນລະດີແລ້ວ. ລຸງປ້ານ້າອາຢູ່ຕ່ຳ ນັ່ງຢູ່ລຸ່ມ ເຮົາກໍຕ້ອງລົງໃຫ້ເພິ່ນຂຶ້ນນັ່ງ ເພິ່ນບໍ່ນັ່ງກໍໃຫ້ນັ່ງຢູ່ລຸ່ມເຮົາ. ຜູ້ເຖົ້າຜູ້ແກ່ເພິ່ນສອນດີໆ ສະໄໝອາດຕະມາຮຽນ ຍັງເປັນເດັກນ້ອຍ. ເສື້ອນັ່ງຕ່ຳຢ່າໄດ້ນັ່ງສູງ, ເສື້ອລຸງຕາໃຫ້ຢຳປານແກ້ວ, ປູ່ສັ່ງແລ້ວຫຼານຫຼ້າຈື່ຈຳ. ກາບປູ່ສອນຫຼານ ເຂົາເອີ້ນເນາະ. ເນຍ ສະແດງວ່າເພິ່ນເຂົ້າໃຈທຳມະເດ້ ອັນຄົນສະໄໝກ່ອນຫັ້ນນະ. ແຕ່ເພິ່ນມາເວົ້າເປັນພາສາເພິ່ນ ໃຫ້ລູກໃຫ້ຫຼານເພິ່ນຈື່ຈຳໄດ້ງ່າຍ ແລະ ເອົາໄປປະພຶດປະຕິບັດ. ນີ້ຄືກັນ ທ້າວສັກກະເທວະລາດນີ້ນະ ລາວຕັ້ງຈິດໄວ້ແບບນີ້ວ່າ ຈະເຄົາລົບອ່ອນນ້ອມຕໍ່ຜູ້ໃຫຍ່ໃນຕະກຸນຈົນຕະຫຼອດຊີວິດເນາະ. ສາມ ເຮົາຈະເວົ້າແຕ່ຖ້ອຍຄຳທີ່ອ່ອນຫວານຈົນຕະຫຼອດຊີວິດ. ຂ້ອຍຈະເວົ້າແຕ່ຄຳເວົ້າມ່ວນໆ ຈະບໍ່ດ່າ ບໍ່ຮ້າຍ ບໍ່ຖາກ ບໍ່ຖາງຜູ້ໃດ, ຈະເວົ້າແຕ່ຄຳເວົ້າທີ່ອ່ອນຫວານໄພເລາະສະເໜາະຫູຕະຫຼອດຊີວິດ. ຈື່ໄດ້. ສີ່ ເຮົາຈະບໍ່ເວົ້າສໍ່ສຽດຕະຫຼອດຊີວິດ. ຕັ້ງໄວ້ເລີຍວ່າ ຂ້ອຍຈະບໍ່ສໍ່ສຽດໃຜໃຫ້ແຕກໃຫ້ແຍກ ໃຫ້ບາດໃຫ້ໝາງກັນ, ຈະບໍ່ໄປເວົ້າໃຫ້ຄົນອື່ນຜິດປ້ອງຕ້ອງຖຽງກັນ ຕະຫຼອດຊີວິດເລີຍ. ໃນຊຸມື້ນີ້ມັກຂະໜາດພວກເຮົາ ໂດຍສະເພາະ ເຂົາເອີ້ນຫຍັງ? ຂີ້ເມົາບໍ? ເອີ້ນໄດ້ບໍ່ນີ້ ຂີ້ເມົານີ້? ຂີ້ເມົານີ້ເພິ່ນມັກຫຍອກກັນຫັ້ນນະ. ສ່ຽວ ເຮົາເຫັນຜົວໂຕແນວຈັກນັ່ງກັບນາງນ້ອຍໆ ຢູ່ຮ້ານນ້ອຍພຸ້ນນະ ເພິ່ນວ່າ. ເພິ່ນຢາກໃຫ້ຜົວເຂົາຜິດກັບເມຍເຂົາ. ທີ່ແທ້ບໍ່ມີດອກ, ຢາກໃຫ້ເຂົາຜິດກັນຫັ້ນນະ. ມີບໍ່ແບບນີ້? ພໍ່ແມ່ອອກວ່າ ໂອ້ ຫຼາຍເດ້ ເຂົາມັກຫຍອກກັນເນາະ, ມັກເວົ້າຫຍອກກັນ. ອັນນີ້ກໍເອີ້ນວ່າສໍ່ສຽດ. ບາງຄົນເວົ້າຄວາມຈິງເດ້ ແຕ່ຕັ້ງໃຈວ່າຈະໃຫ້ເຂົາແຕກແຍກກັນ ບາດໝາງກັນ. ເອີ້ນວ່າເວົ້າສໍ່ສຽດເດ້ເນາະ. ແຕ່ທ້າວສັກກະເທວະລາດນີ້ ຕອນລາວເປັນມະນຸດ ພະພຸດທະເຈົ້າບອກວ່າລາວຈະບໍ່ເວົ້າສໍ່ສຽດຕະຫຼອດຊີວິດ. ຫ້າ ເຮົາຈະເປັນຜູ້ທີ່ປາສະຈາກມົນທິນ ຄືຄວາມຂີ້ຖີ່ ຢູ່ຄອງເຮືອນ, ມີມືອັນລ້າງດີແລ້ວ, ເປັນຜູ້ຄວນແກ່ການຂໍ, ຍິນດີໃນການໃຫ້, ໃນການແບ່ງປັນຕະຫຼອດຊີວິດ. ເວົ້າງ່າຍໆຄື ຂ້ອຍຈະບໍ່ຂີ້ຖີ່ຕະຫຼອດຊີວິດ. ໂອ້ ຍາກເດ້ຂໍ້ນີ້ນີ້ ຍາກບໍ່ ພໍ່ບໍລະດອນ? ອັນຂອງທີ່ມັນບໍ່ສຳຄັນປານໃດກະພໍສະຫຼະໄດ້ຢູ່ເດ້ເນາະ. ຂອງທີ່ມັນສຳຄັນຂຶ້ນມາແດ່ກະ ໂອ້ ເລີ່ມແລ້ວເດ້ ເລີ່ມຢາກຫວງແຫນແລ້ວເນາະ ເລີ່ມຢາກຫວງແຫນ. ສິ່ງທີ່ມັນສຳຄັນຫຼາຍກວ່າຫັ້ນເດ້ ແຮ່ງຫວງແຫນ. ໂດຍສະເພາະເປັນລູກເປັນເຕົ້າ ເປັນສາມີພັນລະຍາກັນຂຶ້ນເນາະ ມັນກະແຮ່ງຫວງແຫນໄປຕື່ມ ມັນສະຫຼະໄດ້ຍາກ. ແຕ່ວ່າເພິ່ນນີ້ ເພິ່ນບອກວ່າເພິ່ນຈະບໍ່ຂີ້ຖີ່ຕະຫຼອດຊີວິດ. ເຮັດໄດ້ແທ້ບໍ່ບຸເນາະ? ກໍໜ້າຈະໄດ້ເດ້ ຈັ່ງມາເກີດເປັນທ້າວສັກກະເນາະ. ແຕ່ວ່າລາວຕັ້ງຈິດໄວ້ແບບນັ້ນ ຄວາມຂີ້ຖີ່ຈະເກີດຂຶ້ນ ລາວຕ້ອງສະຫຼັດຖິ້ມເລີຍ. ຫົກ ເຮົາຈະເວົ້າແຕ່ຄວາມຈິງຕະຫຼອດຊີວິດ. ຂ້ອຍຈະບໍ່ຕົວະຕະຫຼອດຊີວິດຂອງຂ້ອຍນີ້ນະ. ຈະບໍ່ຕົວະຕະຫຼອດຊີວິດເລີຍ. ເຄີຍຕົວະໝູ່ມາຫຼາຍເຕີບບໍ່ພວກເຮົາ? ໂດຍສະເພາະຕົວະຫຼານນ້ອຍເນາະ. ຢ່າໄປ ຢ້ານຜີໂພງ. ອັນແມ່ຕູ້ກໍບໍ່ເຄີຍເຫັນອັນຜີໂພງຫັ້ນນະ. ຍັງໄປຕົວະຫຼານນ້ອຍເນາະ ດຽວນີ້ເນາະ. ໃຫ້ເພິ່ນຢ້ານຫຼານນ້ອຍເພິ່ນມາຂໍເງິນ ເອົາເງິນໄປຍັດໃສ່ເສື້ອຊ້ອນພຸ້ນເດ້. ຫຼານນ້ອຍເພິ່ນມາຖາມ ແມ່ຕູ້ຂໍເງິນແດ່. ກູບໍ່ມີ ເພິ່ນວ່າ. ແມ່ນບໍ່ແມ່ຕູ້? ມີບໍ່ເສື້ອໝາກຕອງແລງຫັ້ນ? ໂອ້ຍ ເໜັບໄວ້ຢ່າງດີພຸ້ນເດ້ ເພິ່ນເຊື່ອງເນາະ. ນີ້ແຫຼະ ໂດຍສະເພາະກັບຄົນໃກ້ຕົວເຮົານີ້ແຫຼະ ເຮົາມັກຕົວະກັນ. ປາກົດວ່າຕົວະໄປຕົວະມາແລ້ວມັນລຶ້ງເດ້. ເລີ່ມຈາກການຕົວະເລື່ອງເລັກເລື່ອງນ້ອຍ ເລື່ອງໃຫຍ່ກໍກ້າຕົວະ. ໜັກໆເຂົ້າຕົວະຮອດຜູ້ມີສິນ ຕົວະຄູບາອາຈານໄປເດ້ ກໍມີເດ້ ຫຼາຍໆຄົນ ຍ້ອນວ່າລຶ້ງເດ້ເນາະ. ແຕ່ທ້າວສັກກະເທວະລາດນີ້ ລາວຕັ້ງໃຈໄວ້ເລີຍວ່າ ຂ້ອຍຈະບໍ່ຕົວະຕະຫຼອດຊີວິດ. ເຈັດ ຂ້ອຍຈະບໍ່ໂກດຕະຫຼອດຊີວິດ. ເມື່ອຄວາມໂກດເກີດຂຶ້ນແລ້ວ ຂ້ອຍຈະກຳຈັດມັນໂດຍໄວ. ໂອ້ ຍາກແທ້ໆ ອັນນີ້. ລົດຂີ່ກາຍກໍຍັງຫຼຽວເບິ່ງດຸໆ ໂອ້ຍ ຈະແມ່ນແລ່ນໄວ ເພິ່ນວ່າ. ໂກດແລ້ວເດ້ເນາະ ແມ່ນບໍ່? ແອກໍເລັ່ງຂຶ້ນມາແຕ່ກໍບໍ່ເຢັນຈັກໜ້ອຍ ເພິ່ນວ່າ. ໂກດອີກແລ້ວ ໂກດແອ. ບໍ່ຈຳເປັນຕ້ອງເວົ້າເຖິງຜູ້ອື່ນເຮັດບໍ່ຖືກໃຈແມ່ນບໍ່? ຂະໜາດເລື່ອງລາວພວກນີ້ນະ ເຮົາກໍຍັງໂກດ ເຮົາກໍຍັງໂກດລະ. ສະນັ້ນ ທ້າວສັກກະເທວະລາດລາວຕັ້ງຈິດໄວ້ແບບນີ້ວ່າ ເຮົາຈະບໍ່ໂກດຕະຫຼອດຊີວິດ. ສະແດງວ່າລາວເຫັນໂທດຂອງຄວາມໂກດແມ່ນບໍ່? ໂທດຂອງຄວາມໂກດມັນຫຼາຍເດ້. ໂກດຂຶ້ນມາແລ້ວຂ້າພໍ່ຂ້າແມ່ໄດ້ບໍ່? ຂ້າໝູ່ຕີພວກໄດ້ບໍ່? ໄດ້. ຄວາມໂກດມັນມີໂທດຫຼາຍແບບນີ້. ພະຜູ້ມີພະພາກເຈົ້າກໍເລີຍຕັດແບບນີ້ວ່າ ມະຫານາມະ ນີ້ແຫຼະ ທ້າວສັກກະເທວະລາດ ເມື່ອຄັ້ງເປັນມະນຸດໃນກັນກ່ອນ ລາວສະມາທານປະພຶດໃນຂໍ້ວັດເຈັດປະການນີ້ ລາວຈຶ່ງໄດ້ມາເກີດເປັນທ້າວສັກກະເທວະລາດ ຜູ້ເປັນຈອມເທບໃນສະຫວັນຊັ້ນດາວະດຶງນີ້. ເຈັດຂໍ້ ມື້ນີ້ຊິໃຫ້ແຕ່ເຈັດຂໍ້ນີ້ແຫຼະ. ເອົາທຳຂອງທ້າວສັກກະເທວະລາດ ບໍ່ແມ່ນໄປຕັ້ງຄວາມປາດຖະໜາເປັນເທວະດາຢ່າງດຽວ ບໍ່ເຮັດກຸສົນອີ່ຫຍັງເລີຍ ບໍ່ໄດ້ເດ້. ຕື່ນເຊົ້າມາຊື້ທູບມາ ຂັນໝາກເບັງສອງໜ່ວຍ ຂຶ້ນໄປຫົວນອນ ສາທຸເດີ ຂໍໃຫ້ຖືກເລກ ຂໍໃຫ້ໄປເກີດໃນສະຫວັນ. ໂອ້ຍ ຄັນຂໍງ່າຍປານນັ້ນກໍລວຍມາແຕ່ດົນແລ້ວຕິ ບໍ່ ພວກເຮົາກໍໄດ້ ກໍຄືບໍ່ຂໍມາດຸມາດັນປານນັ້ນ ກໍຍັງບໍ່ຖືກຈັກເທື່ອຢູ່ລາງວັນທີໜຶ່ງນີ້ນະ ແມ່ນບໍ່? ຄັນຊັ້ນຖິ້ມຊະ ໄອ້ໂຕແບບນັ້ນນະ. ເຮັດເຫດມັນນີ້ ນີ້ເຫດມັນຄືເຈັດຢ່າງນີ້ ຈື່ ໜຶ່ງແມ່ນຫຍັງ? ໜຶ່ງ ຈະລ້ຽງດູບິດາມານດາຕະຫຼອດຊີວິດ. ສອງ ຈະເຄົາລົບອ່ອນນ້ອມຕໍ່ຜູ້ໃຫຍ່ໃນຕະກູນຕະຫຼອດຊີວິດ. ສາມ ຈະເວົ້າແຕ່ຄຳເວົ້າທີ່ອ່ອນຫວານຕະຫຼອດຊີວິດ. ສີ່ ຈະບໍ່ເວົ້າສໍ່ສຽດຕະຫຼອດຊີວິດ. ຫ້າ ຈະບໍ່ຂີ້ຖີ່ຕະຫຼອດຊີວິດ. ຫົກ ຈະເວົ້າແຕ່ຄວາມຈິງຕະຫຼອດຊີວິດ. ເຈັດ ຈະບໍ່ໂກດຕະຫຼອດຊີວິດ. ຖາມແດ່ ເຈັດຂໍ້ນີ້ອັນໃດຍາກສຸດ? ຂໍ້ສຸດທ້າຍ. ໂອ້ ຊິແມ່ນແທ້ໆ ລະຂໍ້ສຸດທ້າຍນີ້ມັນຍາກຂະໜາດເລີຍເດ້ເນາະ ຍາກກ່ອນໝູ່ເລີຍ ໄອ້ບໍ່ໂກດນີ້ນະ. ບາງເທື່ອເປັນຫວັດເອງນະ ມັນຍັງໂກດດັງນະ ດຽວນີ້ນະເນາະ. ຈັກແມ່ນເປັນຫຍັງດັງນີ້ກໍໄດ້ພຸ້ນນະ. ໂອ້ ມັນເປັນເຮັງແລ້ວເດ້ພວກເຮົານີ້ ມັນບໍ່ມີວິຈາລະນະຍານເລີຍຕົວະນີ້. ຄວາມຈິງມັນກໍເປັນແບບນັ້ນອີ່ຫຼີເນາະ ເພາະວ່າຄວາມໂກດນີ້ນະ ມັນຕ້ອງການອາລົມທີ່ບໍ່ໜ້າພໍໃຈ. ຄັນອາລົມທີ່ບໍ່ໜ້າພໍໃຈມາຍາມໃດ ຄວາມໂກດພ້ອມເກີດທັນທີເລີຍ. ສະນັ້ນ ເຮົາບໍ່ຢາກໃຫ້ຄວາມໂກດເກີດຂຶ້ນ ເຮົາຈຶ່ງຕ້ອງເຮັດອາລົມນັ້ນໃຫ້ເປັນທີ່ຮັກ. ຢ່າເຮັດອາລົມນັ້ນໃຫ້ເປັນທີ່ໜ້າກຽດເນາະ. ແຕ່ວ່າມັນຍາກເດ້ ມັນຍາກ. ເມື່ອຍາກກໍເລີຍຕ້ອງມີການຝຶກ ຝຶກແລ້ວຝຶກອີກ ຝຶກແລ້ວຝຶກອີກຢູ່ນີ້ແຫຼະ. ເຫັນອີ່ຫຍັງກະນຶກເຖິງແຕ່ສ່ວນດີຂອງມັນ. ທຸກຢ່າງມັນມີທັງສ່ວນດີ ແລະ ບໍ່ດີແມ່ນບໍ່? ແຕ່ເຮົາພະຍາຍາມນຶກເຖິງສ່ວນດີຂອງມັນເນາະ. ເຫັນຜູ້ໃດກະພະຍາຍາມປາດຖະໜາໃຫ້ເຂົາມີຄວາມສຸກຢູ່ເລື້ອຍໆ ເພິ່ນເອີ້ນວ່າຈະເລີນເມດຕາ. ຄັນເມດຕາມັນເກີດຢູ່ເລື້ອຍໆນີ້ ມັນເປັນປະຕິປັກຕໍ່ໂທສະ ຕໍ່ຄວາມໂກດ. ຄວາມໂກດກໍເກີດຂຶ້ນໄດ້ຍາກຂຶ້ນເລື້ອຍໆ. ແຕ່ເພາະເຫດທີ່ພວກເຮົາປ່ອຍໃຈໂພດ ປ່ອຍໃຈເກີນໄປ ກໍເລີຍເປັນເຫດໃຫ້ພວກເຮົານີ້ນະ ມັກໂກດ ແລະ ໂກດເກີດຂຶ້ນແລ້ວນີ້ນະ ມັກຢູ່ນຳໃຈເຮົາດົນ. ສົມມຸດວ່າເຮົາໄປໂກດຜູ້ໃດຜູ້ໜຶ່ງນີ້ ເຂົານອນຫຼັບກິນເຂົ້າແຊບ ຜູ້ໃດທຸກ? ຫ້ວຍ ກະເຊົາເດ້ແມ້ ຄັນເປັນແນວນັ້ນ. ກະເຮົາທຸກເອງນີ້ກະໄດ້ເຊົາກ່ອນ ແມ່ນບໍ່? ອັນນີ້ລະເອົາມາໝົດ ເລື່ອງລາວເຂົາທີ່ເຄີຍເວົ້າອີ່ຫຍັງໜ້ອຍໜຶ່ງ ເຮັດອີ່ຫຍັງບໍ່ຖືກໃຈ ເອົາມາໝົດເລີຍ. ບາງຄົນນະ ຜິດກັນໜ້ອຍດຽວ ເບິ່ງຕອນເຂົາໄປດ່າກັນແມ່ນລາກມາໝົດເລີຍ 3 ປີກ່ອນ 4 ປີກ່ອນກໍເອົາມາເວົ້າໄດ້. ຜິດກັນໜ້ອຍດຽວໜຶ່ງເດ້ ທັງໆທີ່ມັນຄວນຈົບໄປແຕ່ຕອນຜິດກັນພຸ້ນແລ້ວນະ ແຕ່ລາກມານອນບໍ່ຫຼັບ ດີ້ນໄປດີ້ນມາ ລຸກຂຶ້ນມາກິນນ້ຳແລ້ວກໍຍັງບໍ່ຫຼັບຢູ່. ເປັນຫຍັງຄືເວົ້າແບບນີ້? ເປັນຫຍັງຄືເຮັດແນວນີ້? ເພິ່ນວ່າ. ບາດທາງພຸ້ນເປັນໃດ? ທາງພຸ້ນນະ ນອນກົນຊຶກໆ ຕື່ນຂຶ້ນມາກິນເຂົ້າແຊບເສີຍເຂົາວ່າ. ໄອ້ຜູ້ທຸກລະແມ່ນເຮົາ. ຕົກລົງເຂົາສະຫຼາດຫຼືເຮົາສະຫຼາດນີ້? ເຂົາສະຫຼາດ ສະແດງວ່າເຮົາເປັນຫຍັງ? ເຮົາໂງ່. ພວກແມ່ອອກເວົ້າເອງເດ້ ເຮົາປຶກເນາະ. ສະແດງວ່າເຮົານີ້ປຶກໃດ໋ ຄັນເປັນແບບນັ້ນ. ອ້າວ ມັກບໍ່ເປັນຄົນປຶກນີ້ພວກເຮົາ? ອ້າວ ບໍ່ມັກ ເຮົາກໍຕ້ອງພະຍາຍາມເນາະ ພະຍາຍາມ. ແລະ ບ້ານເມືອງເດືອດຮ້ອນຊຸມື້ນີ້ຍ້ອນຄວາມໂກດນີ້ແຫຼະ ຍາດໂຍມເອີຍ. ໂກດກັນໜ້ອຍໜຶ່ງ ຂ້າກັນກໍໄດ້ ບຽດບຽນກັນກໍໄດ້ ທຳຮ້າຍກັນນານາປະການໄດ້ເລີຍ. ນີ້ ໂທດຂອງມັນເປັນແບບນີ້ ເຮັດໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກພ້ອມ. ເກີດມາເປັນມະນຸດຊາດໃດໆ ກໍຂີ້ຮ້າຍທ້າຍເປ. ພະຜູ້ມີພະພາກເຈົ້າກໍເລີຍຕັດສະຫຼຸບຄາຖາແບບອາດຕະມາເວົ້າໃຫ້ຟັງເມື່ອກີ້ນີ້ແຫຼະ ມາຕາເປຕິພະລັງຊັນຕຸງ ກຸເລເສດຖາປະຈາຍິນັງ ສັນຫັງສະກິລະສຳພາສັງ ເປສຸເນຍຍັບປະຫາຍິນັງ ມັດເຊລະວິນະເຍຍຸດຕັງ ສັດຈັງໂກທາພິພຸງນະລັງ ຍັງເວເທວາຕາວະຕິງສາ ອາຮຸສະປຸລິໂສອິຕິ. ເທວະດາຊັ້ນດາວະດຶງທັງຫຼາຍ ກ່າວບຸກຄົນຜູ້ລ້ຽງມານດາບິດາ, ຜູ້ເຄົາລົບອ່ອນນ້ອມຕໍ່ຜູ້ໃຫຍ່ໃນຕະກຸນ, ຜູ້ກ່າວແຕ່ຖ້ອຍຄຳທີ່ອ່ອນຫວານ, ກຳຈັດຖ້ອຍຄຳທີ່ສໍ່ສຽດແລ້ວ. ບຸກຄົນນັ້ນເປັນຜູ້ທີ່ຖອນມົນທິນຄືຄວາມຂີ້ຖີ່ໄດ້ແລ້ວ, ກ່າວແຕ່ຄວາມຈິງ, ຄອບງຳຄວາມໂກດເສຍໄດ້, ວ່າເປັນສັດບຸລຸດ, ວ່າເປັນບັນດິດ. ເພິ່ນບອກວ່າເທວະດາສະຫວັນຊັ້ນດາວະດຶງນີ້ ເອີ້ນຄົນຜູ້ມີທຳເຈັດປະການນີ້ວ່າເປັນສັດບຸລຸດ, ເປັນບັນດິດ. ພວກເຮົາເດ ເຂົ້າຂ່າຍຈັກໜ່ອຍບໍ່? ເຂົ້າຂ່າຍແດ່ຢູ່ບໍ່? ຄິດຢູ່ບໍ່ວ່າຂ້ອຍຈະລ້ຽງພໍ່ແມ່? ບໍ່ຕ້ອງຕະຫຼອດຊີວິດດອກ. ຄິດແດ່ຢູ່ບໍ່? ຄັນບໍ່ຄິດແລ້ວຟ້າວຄິດຊະໄດ໋. ໄອ້ພໍ່ແມ່ນີ້ນະ ເພິ່ນບໍ່ໄດ້ຢູ່ນຳເຮົາຕະຫຼອດໃດ໋ ແມ່ນບໍ່? ບາງຄົນໄປໄຫ້ຢູ່ທາດເພິ່ນພຸ້ນ ບໍ່ມີໂອກາດໄດ້ລ້ຽງເພິ່ນລະ. ຕອນເພິ່ນຍັງຢູ່ນຳນີ້ບໍ່ສົນ ສາມມື້ກໍບໍ່ກັບບ້ານ ທ່ຽວຫຼິ້ນກິນມ່ວນເພີນໄປຊີ້ນະ. ບາດເພິ່ນຕາຍຈາກໄປ ເຮັດມາຮ້ອງມາໄຫ້ ບໍ່ມີໂອກາດໄດ້ລ້ຽງພໍ່ລ້ຽງແມ່ລະ. ເຮົາກໍຟ້າວເຮັດໄດ້ ຜູ້ໃດມີພໍ່ມີແມ່ນີ້ນະ ຈັກໜ້ອຍກິນແໜງແຂງໃຈວ່າ ໂອ້ຍ ຂ້ອຍຄືບໍ່ໄດ້ມີໂອກາດດູແລພໍ່ດູແລແມ່ເລີຍ. ໜ້າເສຍດາຍເດ້ເນາະ. ເ ພິ່ນມີຄຸນຕໍ່ເຮົາຫຼາຍຫັ້ນນະ. ພະພຸດທະເຈົ້າເວົ້າແບບນີ້ເລີຍເດ້ຍາດໂຍມ. ພະຜູ້ມີພະເຈົ້າບອກວ່າ ພິກຂຸທັງຫຼາຍ, ມານດາບິດານີ້ເປັນຜູ້ມີຄຸນຫຼາຍຕໍ່ພວກທ່ານ ດ້ວຍການສະແດງໂລກນີ້ໃຫ້ແກ່ພວກທ່ານ. ຄຳວ່າສະແດງໂລກນີ້ນີ້ນະ, ໂລກນີ້ນີ້ເຮົາຮູ້ໄດ້ດ້ວຍອີ່ຫຍັງເດ້? ດ້ວຍຕາ, ແມ່ນບໍ່? ເຮົາເຫັນໂລກທັງໂລກນີ້ດ້ວຍຕາ, ຮູບເຫັນທັງໝົດດ້ວຍຕາ. ເຮົາຟັງສຽງທັງໝົດໄດ້ດ້ວຍຫູນີ້, ດົມກິ່ນທັງໝົດໄດ້ດ້ວຍດັງ, ຊິມລົດຊາດທັງໝົດດ້ວຍລີ້ນ, ໄດ້ຮັບຮູ້ສຳຜັດທັງຫຼາຍດ້ວຍກາຍ. ທັງຫ້າປະການນີ້ນະ ພໍ່ແມ່ເຮົາໃຫ້ມາໝົດນະ. ປານນັ້ນບາງຄົນຍັງຕັດພໍ້ຕໍ່ວ່າ ເກີດມາເກີດນຳພໍ່ແມ່ທຸກຍາກພຸ້ນນະ. ເບິ່ງແມ້ ຈັ່ງແມ່ນອະກະຕັນຍູຄົນປະເພດເນາະ. ເອົ້າ ເຖິງເພິ່ນທຸກຍາກອະ ເພິ່ນຍອມອົດໃຫ້ເຈົ້າອີ່ມອະ ມັນດີສ່ຳໃດນີ້ນະ ແມ່ນບໍ່? ບາງຄົນພໍ່ແມ່ທຸກຍາກຫຼາຍເດ້ ແຕ່ຍອມອົດໃຫ້ລູກອີ່ມ. ພໍ່ແມ່ບາງຄົນນີ້ ໄປເຫັນລູກນັ່ງກັບໝູ່ ໝູ່ນີ້ ໝູ່ລູກຫາກິນອາຫານ ກິນເຂົ້າໜົມ ກິນແນວດີໆ ລູກຕົວເອງນັ່ງກືນນ້ຳລາຍ ແມ່ໄປນັ່ງໄຫ້. ພໍຂາຍງົວໄດ້ຂາຍງົວ, ພໍຂາຍດິນຂາຍດອນໄດ້ຂາຍດິນຂາຍດອນ, ພໍກູ້ພໍຢືມໄດ້ກູ້ໄດ້ຢືມ ເພື່ອໃຫ້ລູກໄດ້ກິນອີ່ມ ໄດ້ມີອີ່ຫຍັງແບບເຂົາ. ບໍ່ມີຄຸນວ່າຄົນແບບເນີ້ຍ. ໂອ້ຍ ມັນຄຸນອະເນກອະນັນແມ່ນບໍ່? ປານນັ້ນບາງຄົນຍັງຄິດວ່າພໍ່ແມ່ບໍ່ມີບຸນຄຸນອີ່ຫຍັງເລີຍ, ສົ່ງເສຍໃຫ້ຂ້ອຍຮ່ຳໃຫ້ຮຽນກໍບໍ່ສົ່ງ, ກໍເພິ່ນບໍ່ມີ ແມ່ນບໍ່? ມັນຊິເຮັດຈັ່ງໃດລະ? ເພິ່ນລ້ຽງເຈົ້າໃຫ້ໃຫຍ່ມາສ່ຳນີ້ໄດ້ ໂອ້ຍ ບຸນຫຼາຍແລ້ວ. ແຄ່ເຈົ້າໄດ້ຕາ ໄດ້ຫູ ໄດ້ດັງ ໄດ້ລີ້ນ ໄດ້ຮ່າງກາຍມານີ້ນະ ຮັບຮູ້ສິ່ງຕ່າງໆໃນໂລກໄດ້ນີ້ນະ ກໍຍ້ອນເພິ່ນທັງໝົດນະ. ເປັນຫຍັງເພິ່ນຊິບໍ່ມີບຸນຄຸນ ແມ່ນບໍ່? ໂດຍສະເພາະຄອບຄົວທີ່ບໍ່ມີເງື່ອນໄຂ ເນື່ອງຈາກວ່າພໍ່ແມ່ກໍອາດຈະມີບັນຫາ ໂດຍສະເພາະສັງຄົມຊຸມື້ນີ້ເນາະ ແຕ່ງການແຕ່ງງານກັນແຕ່ນ້ອຍແມ່ນບໍ່? ເມື່ອແຕ່ງການແຕ່ງງານກັນແຕ່ນ້ອຍ ຜູ້ໃດກໍຍັງເປັນເດັກນ້ອຍນະ ຜິດກັນໜ້ອຍໜຶ່ງກໍປະກໍຮ້າງກັນ. ລູກຢູ່ກັບໃຜບັດນີ້? ລູກກໍຖືກຖິ້ມຢູ່ໃນພໍ່ຕູ້ແມ່ນາຍແມ່ນບໍ່? ນຳພີ່ນ້ອງປ້ອງປາຍໄປ ສອງຄົນກໍໄປຄົນລະທິດລະທາງ. ບາງຄົນກໍດີແດ່ ແມ່ເປັນຄົນລ້ຽງ, ບາງຄົນກໍພໍ່ເປັນຄົນລ້ຽງ. ກໍເລີຍມາຄິດວ່າ ຄັນໄປຢູ່ນຳແມ່ກໍວ່າພໍ່ເນີ້ຍບໍ່ຮັກຕົວເອງ, ພໍ່ບໍ່ມີຄຸນເດ້ບັດນີ້ແມ່ນບໍ່? ພໍຜູ້ໃດໄປຢູ່ນຳພໍ່ກໍບອກວ່າແມ່ບໍ່ຮັກ, ແມ່ບໍ່ມີຄຸນ, ມັນເລີ່ມລະລົດທອນຄຸນເພິ່ນໝົດເລີຍ. ຄັນເຮົາເບິ່ງຕາມຄວາມເປັນຈິງແມ ເຮົາຢູ່ໃນທ້ອງຂອງເພິ່ນນີ້ນະ 9 ເດືອນ ເພິ່ນສະບາຍບໍ່? ເຮົາຢູ່ໃນທ້ອງນີ້ ລອງເບິ່ງນະ ຜູ້ໃດບໍ່ມີລູກນີ້ ເອົາໝາກພ້າວມາມັດໃສ່ທ້ອງ ແລ້ວນອນ ນັ່ງນອນ ໝາກພ້າວໜ່ວຍໜຶ່ງບໍ່ຕ້ອງເອົາຫຼາຍດອກ ຈັກ 9 ມື້ຊະ ບໍ່ຕ້ອງຮອດ 9 ເດືອນດອກ ແລະເບິ່ງຄວາມຮູ້ສຶກບັດນີ້. ແຕ່ເຈົ້າຍັງກິນອີ່ຫຍັງໄດ້ສະບາຍເດ້ ແຕ່ແມ່ນີ້ນະ ເຂົາບໍ່ໄດ້ກິນສະບາຍເດ້ ກິນອີ່ຫຍັງຕ້ອງເລືອກບັດນີ້ ແນວຢາກກໍບໍ່ໄດ້ກິນ ຊິຕິ່ງນີ້ຕິ່ງຫັ້ນ ພິກນີ້ພິກຫັ້ນ ໄປນີ້ໄປຫັ້ນ ບໍ່ໄດ້ຄືເກົ່າແລ້ວ ແຕ່ເຂົາຍອມນະ ເຂົາຍອມ. ບາງເທື່ອນີ້ຕ້ອງຖືກຜ່າທ້ອງອອກມາແມ່ນບໍ່? ບາງຄົນນີ້ຕາຍ ແມ່ນີ້ນະ ແມ່ຕາຍເດ້ ບາງຄົນນີ້. ຍ້ອນຫຍັງລະ? ຍ້ອນວ່າຍອມເພື່ອໃຫ້ລູກມີຂຶ້ນມາໄດ້. ຄົນເປັນແມ່ນີ້ຄຸນຫຼາຍ ຈັ່ງເນາະ. ໃຫ້ຄິດເດີ ຄັນຍັງບໍ່ຄິດກໍໃຫ້ເລີ່ມຄິດຕອນນີ້ ຍັງບໍ່ເສຍຫາຍອີ່ຫຍັງເດ້. ຜ່ານມາອາດຈະບໍ່ຮູ້ຫຍັງ ອາຈານນີ້ເຄີຍຜ່ານຈຸດນີ້ມາ ເປັນໄວລຸ້ນຫັ້ນນະ ມັນບໍ່ຄ່ອຍໄດ້ຮູ້ຄຸນພໍ່ຄຸນແມ່ອີ່ຫຍັງ ເພາະເຮົາບໍ່ໄດ້ຖືກອົບຮົມເດ້ ບໍ່ໄດ້ຖືກຄູບາອາຈານອົບຮົມ. ຄົບແຕ່ໝູ່ແຕ່ເພື່ອນເຮົາ ແລະເຫັນແຕ່ໝູ່ແຕ່ເພື່ອນນີ້ໃຫ້ຄວາມສຸກກັບເຮົາ ແມ່ນບໍ່? ເຮົາກໍເລີຍເທໃຈໄປຫາໝູ່ຫາເພື່ອນ ໝູ່ເພື່ອນນີ້ດີໝົດ ພໍ່ແມ່ນີ້ບໍ່ດີ ມັນຄິດໄດ້ປານນັ້ນພຸ້ນນະ. ໂອ້ ຈົນໄດ້ມາຟັງທຳມະຄຳສອນ ໄດ້ບວດເຂົ້າມາແລ້ວຈັ່ງຮູ້ ໂອ້ ພໍ່ແມ່ຂອງເຮົານີ້ເນາະ ເພິ່ນມີຄຸນຫຼາຍເດ້ ເພິ່ນນີ້ນະ ເອົາຫຍັງມາປຽບຄຸນເພິ່ນບໍ່ໄດ້. ເພິ່ນມີຄາຖາເພິ່ນກ່າວໄວ້ແບບນີ້ ຫາກຈະເອົາແຜ່ນດິນທັງໝົດໃນໂລກນີ້ນະ ມາປຽບກັບຄຸນຂອງແມ່ ແຜ່ນດິນທັງໝົດນັ້ນ ປຽບສະເໝືອນກັບໜ່ວຍໝາກຂາມປ້ອມນີ້ແຫຼະ. ແຜ່ນດິນຍັງຖືວ່າເລັກນ້ອຍຫຼາຍ ເມື່ອປຽບຄຸນຂອງພໍ່ຂອງແມ່ເນາະ. ຫາກຈະເອົາມະຫາສະໝຸດທັງໝົດມາປຽບກັບຄຸນຂອງພໍ່ຂອງແມ່ ກໍເໝືອນນ້ຳໃນບາດນີ້ ເໝືອນນ້ຳໃນຖ້ວຍອັນໜຶ່ງນີ້ ອັນສ່ຳນ້ຳມະຫາສະໝຸດນີ້ນະ ຄັນປຽບກັບຄຸນຂອງແມ່ ບໍ່ໄດ້ສ່ຽວໜຶ່ງເລີຍກັບຄຸນຂອງແມ່. ເບິ່ງດູຫັ້ນນະ ຍາດໂຍມເນາະ ພໍ່ແມ່ຈຶ່ງຊື່ວ່າມີຄຸນຫຼາຍ. ຄັນເຮົາຍັງບໍ່ຄິດວ່າຈະລ້ຽງຈະດູເພິ່ນ ຈະຕອບແທນຄຸນເພິ່ນນະ ກະໃຫ້ຟ້າວຄິດຊະ. ຍັງບໍ່ສາຍເດ້ ແລະມີຄຸນຫຼາຍພ້ອມໃດ໋ນີ້ນະ ພໍ່ແມ່ເຮົານີ້ ເຮົາເຮັດກັບເພິ່ນ ຄຸນມັນກໍເກີດຂຶ້ນກັບເຮົາຫຼາຍ ກຸສົນກໍເກີດຂຶ້ນກັບເຮົາຫຼາຍເນາະ. ອັນອື່ນຄືກັນ ບໍ່ເຄີຍທຳຄວາມເຄົາລົບເລີຍຕໍ່ອ້າຍຕໍ່ເອື້ອຍ ຕໍ່ລຸງປ້ານ້າອາ ກໍຍັງທັນຢູ່ເນາະ ໃຫ້ພະຍາຍາມເຮັດ. ແລະເວລາຄຳເວົ້າຄຳຈາຄືກັນເດ້ ເວົ້າແຕ່ຖ້ອຍຄຳທີ່ອ່ອນຫວານ ຢ່າເວົ້າເລື່ອງລາວທີ່ສໍ້ສຽດ ແນວໃດເຂົາຊິຖືກຕ້ອງປອງດອງກັນ ໃຫ້ເວົ້າຄຳນັ້ນ ເວົ້າແຕ່ຄວາມຈິງ. ຄວາມຂີ້ຖີ່ກໍພະຍາຍາມລົດລະມັນລົງ. ແລະທີ່ສຳຄັນທີ່ສຸດກໍຄື ພະຍາຍາມບຳບັດຄວາມໂກດ ຄັນມັນບໍ່ເກີດຂຶ້ນໄດ້ເລີຍລະດີ ຄັນມັນເກີດຂຶ້ນແລ້ວກໍຢ່າໃຫ້ມັນຢູ່ໃນໃຈເຮົາດົນຫຼາຍ ໃຫ້ຟ້າວຫາອຸບາຍກຳຈັດມັນອອກໄປ ໂດຍວິທີການໃດວິທີການໜຶ່ງ. ແຮ່ງຄົນທີ່ຢູ່ໃກ້ໂຕ ແລະຕ້ອງໄດ້ພົບພໍ້ກັນຢູ່ປະຈຳນີ້ນະ ກໍເໝືອນລີ້ນກັບແຂ້ວແມ່ນບໍ່? ມັນແຮ່ງກະທົບກະທັ່ງກັນດຸ ໂດຍສະເພາະຄົນໃນຄອບຄົວພວກເຮົາເລີຍ ສາມີພັນລະຍາ ລູກເຕົ້າກັບພໍ່ແມ່ ອ້າຍເອື້ອຍນ້ອງກັນນີ້ນະ ຢູ່ນຳກັນຊຸມື້ຊຸມື້ ແມ່ນໄດ້ຮັກກັນນີ້ນະ ແຕ່ວ່າໂອກາດຈະຜິດພ້ອງຕ້ອງຖຽງກັນ ເພາະຄວາມໂກດມັນເກີດຂຶ້ນນີ້ມັນຫຼາຍ. ເຮົາກໍເລີຍຕ້ອງມີເມດຕາໃຫ້ກັນດຸໆ ໃສ່ໃຈແຕ່ສິ່ງທີ່ດີໆຂອງກັນເລື້ອຍໆ ມັນຈັ່ງຊິບໍ່ມີໂທດນັ້ນເນາະ. ພະພຸດທະເຈົ້າໄດ້ບອກວ່ານີ້ແຫຼະ ເທວະດາສະຫວັນຊັ້ນດາວະດຶງເອີ້ນບຸກຄົນຜູ້ມີທຳເຈັດປະການນີ້ນະ ວ່າເປັນສັດບຸລຸດ ວ່າເປັນບັນດິດເນາະ. ມື້ນີ້ກໍຈະບໍ່ເວົ້າອີ່ຫຍັງຫຼາຍ ເຫັນບອກວ່າມີຄຳຖາມຢາກຈະຖາມ ກໍຈະເປີດໂອກາດໃຫ້ໄດ້ຖາມຄຳຖາມບາງປະເດັນບາງປະການທີ່ໜ້າສົນໃຈວ່າຈະເອົາມາຖາມໃຫ້ເກີດປະໂຫຍດ. ມື້ນີ້ກໍຄົງຈະກ່າວທຳສ່ຳນີ້ ຕໍ່ໄປກໍໃຫ້ຍາດໂຍມໄດ້ຖາມບັນຫາ. ເຊີນເດີ ຄັນວ່າມີຜູ້ໃດມີຄຳຖາມ ອັນໃດທີ່ຢາກຖາມ ມີບໍ່? ຖາມເລື່ອງບຸນ ເລື່ອງບາບ ເລື່ອງຊາດນີ້ຊາດໜ້າ. ຂ້າງຫຼັງນີ້ມີຜູ້ໃດຢາກຖາມອີກບໍ່? ໃສ່ເຮັດບຸນບໍ່ຢາດນ້ຳໄດ້ບຸນບໍ່? ຄັນບໍ່ມີຄຳຖາມກໍໄດ້ຊິໃຫ້ອາຈານເພິ່ນ ບໍ່ມີຄຳຖາມບໍ່? ໂອ້ ດີ ດີ ໄປຕະຫຼອດກໍຍັງມີ ດີຫຼາຍ ດີຫຼາຍ. ໂອກາດເປີດໃໝ່ ເປີດຄ້າງໄວ້. ກາບນະມັດສະການພະອາຈານ. ຂ້ານ້ອຍຢາກຖາມວ່າ ສົມໂພດແມ່ນຫຍັງ? ໂດຍ. ສົມໂພດແມ່ນຫຍັງ? ສົງໄສໄປສົມໂພດພະນຳພໍ່ດຸບໍ່ຈັກນີ້. ສົມໂພດແມ່ນຫຍັງນໍ? ສົມໂພດນີ້ນະ ພາສາບ້ານເຮົາກໍຄືສະຫຼອງ. ສະຫຼອງ ສະຫຼອງຫຍັງລະ? ສຳໂພທິນີ້ ຫຼື ສຳໂພຊະນີ້ນະ ແປວ່າສະຫຼອງການຕັດສະຮູ້ ການຕັດສະຮູ້ຂອງພະພຸດທະເຈົ້າ. ສະຫຼອງໂພທິຍານ ສະຫຼອງການຕັດສະຮູ້ຂອງພະພຸດທະເຈົ້າ. ໃນສະໄໝກ່ອນນີ້ນະ ເຂົາເຈົ້າມັກນິຍົມໃນການສະເຫຼີມສະຫຼອງ ນ້ອມນຶກເຖິງຄຸນຂອງພະພຸດທະເຈົ້າ ແລ້ວກໍສະຫຼອງນີ້ນະ. ແຕ່ປັດຈຸບັນນີ້ກໍມີ ເອີ້ນວ່າເກັດເລັກເກັດນ້ອຍເພີ່ມເຂົ້າໄປ. ບາງຄົນກໍບອກຫາອຸບາຍໃຫ້ໂຍມເຂົ້າວັດກ່ອນນາ ເອົາຝ້າຍໄປມັດນຳ ໄປນັ່ງສອດແຈ້ງແລ້ວກໍໄດ້ຝ້າຍເມືອ ດີອົກດີໃຈເລີຍສຳລັບຍາດໂຍມ. ພໍ່ຈັນນີ້ລາວຜ່ານມາຫຼາຍເດ້. ປີໜຶ່ງນີ້ໄດ້ຫຼາຍວັດຢູ່ແມ່ນບໍ່? ແບບນີ້ແຫຼະ ບາງຄົນກໍເຮັດເຄື່ອງລາງຂອງຂັງອອກມາ ລໍ້ໂຍມເຂົ້າມາວັດ. ສົມໂພດກໍຄືການສັນລະເສີນ ສັນລະເສີນຄຸນຂອງພະພຸດທະເຈົ້າ ສັນລະເສີນການຕັດສະຮູ້ຂອງພະອົງ ໂດຍນ້ອມນຶກເຖິງຄຸນຂອງພະອົງ ອິຕິປິໂສ ສວດເປັນຮ້ອຍໆຮອບ ເປັນພັນໆຮອບຊີ້ນະ. ເຮົາກໍເລີຍ ໃສ່ 108 ນີ້ຄືໆເດ້ນີ້ ເອົາຕັ້ງ 108 ໄປ. ສວດປາລະມີຂອງເພິ່ນ ປາລະມີ 10 ທັດຫັ້ນນະ ມີອີ່ຫຍັງແດ່? ທານະປາລະມີສຳປັນໂນ ສີລະປາລະມີສຳປັນໂນ ກໍວ່າໄປ. ແຕ່ວ່າກະໄດ້ສ່ຳຫັ້ນ ເພາະວ່າເ ເຮົາບໍ່ໄດ້ອະທິບາຍກັນວ່າ ຈຸດປະສົງຄວາມມຸ່ງໝາຍນີ້ເພື່ອອີ່ຫຍັງ? ໜັກໆເຂົ້າ ຄົນລາວເຮົາເຂົ້າໃຈວ່າການສົມໂພດນີ້ຄືການບວດພະ ໄປບວດໃຫ້ພະພຸດທະຮູບວ່າຊັ້ນ ໃຫ້ເຮົາຄິດກັນນີ້ນະ. ເຮົານີ້ທຳມະດາແລ້ວພະສົງອົງຄະເຈົ້ານີ້ບວດໃນທຳວິໄນຂອງພະພຸດທະເຈົ້າແມ່ນບໍ່? ແຕ່ເຮົາຢາກຈະໄປບວດໃຫ້ພະພຸດທະເຈົ້ານະ ດຽວນີ້ມັນເກັ່ງເກີນບໍ່ລະພວກເຮົານີ້? ອາດຕະມາວ່າເກັ່ງເກີນແລ້ວເດ້ນີ້ເນາະ. ບາງຄົນກໍເອົາຜ້າຂາວໄປປິດ ປິດແລ້ວກໍເອົາຂີ້ເຜິ້ງໄປຈິຕາເພິ່ນໄວ້ ພຸ້ນໃດ໋ ຮອດຍາມມາແລ້ວເພິ່ນຊິເຊົາແລ້ວຫັ້ນນະ ຕັດສະຮູ້ແລ້ວ ເພິ່ນວ່າ ເປີດຕາແມ້ ເປີດຕາແມ້ ເພິ່ນວ່າ. ໂອ້ຍ ພະພຸດທະເຈົ້າຕັດສະຮູ້ 2000 ກວ່າປີກ່ອນພຸ້ນນາ ບໍ່ແມ່ນມາຕັດສະຮູ້ຕອນນີ້ນະ. ຕັດສະຮູ້ແລ້ວຈຶ່ງມາສອນໃຫ້ເຈົ້າໄດ້ບວດໃນສາສະໜານີ້ນີ້ນະ. ແຕ່ເຮົາກັບອັບປະໂລກກັນຂຶ້ນມາ ເຮັດກັນຂຶ້ນມາໃຫ້ເຈົ້າພາບເຈົ້າສັດທາດີໃຈ ໄອ້ຈຸດມຸ່ງໝາຍຂອງພວກເພິ່ນຫັ້ນນະ. ແຕ່ວ່າຫຼາຍຄົນຫຼົງບາດນີ້ ມີໂຍມຄົນໜຶ່ງ ບໍ່ເວົ້າຊື່ຂອງເພິ່ນນະ ບໍ່ຮູ້ວ່າເພິ່ນກຳລັງຟັງຢູ່ບໍ່ຕອນນີ້ ໄປສົມໂພດພະ ເປັນເຈົ້າພາບໄປ ຕົວເອງກໍເປັນເຈົ້າພາບ ພີ່ນ້ອງກໍຮ່ວມເປັນເຈົ້າພາບ ຄົນລະອົງ ຄົນລະອົງຫັ້ນນະ. ປາກົດວ່າຍາຄູຢູ່ວັດນັ້ນຫັ້ນນະ ກະຕຸງຕິ່ງໜ້ອຍໜຶ່ງ ເອີ້ນຕຸງຕິ່ງໄດ້ບໍ່? ບໍ່ຜິດບໍ່ນີ້? ບໍ່ຜິດເນາະ ເອີ້ນວ່າຍາຄູຕຸງຕິ່ງໜ້ອຍໜຶ່ງ. ເພິ່ນກໍພາກັນໄປຫໍ່ພະຫັ້ນນະ ຫໍ່ລະຫໍ່ບໍ່ແຈບບາງບ່ອນຊີ້ນະ. ເຈົ້າພາບໄປເຫັນກໍເລີຍໄປຊີ້ ອ້າວ ຄືບໍ່ເຮັດໃຫ້ແຈບໆ ອັນນີ້ນະ ມັນຖືກຢູ່ບໍ່ນີ້ນະ ເພິ່ນວ່າ. ຜິດກັນກັບຍາຄູບາດນີ້ ປະກາດຮ້າຍກັນອອກໄມ ເພິ່ນວ່າ. ນີ້ເຫັນບໍ່? ສິ່ງທີ່ບໍ່ເປັນສາລະ ກັບຖືວ່າເປັນສາລະນີ້ນະ ແມ່ນບໍ່? ເຮັດໃຫ້ຫຼົງແລ້ວເດ້ນີ້ເນາະ ວ່າສົມໂພດພະຕ້ອງມີຜ້າຂາວໄປຫໍ່ເດ້ ຕ້ອງມີທຽນເຜິ້ງ ຕ້ອງມີອີ່ຫຍັງເດ້ ຊີ້ນະ ມັນເຂົ້າໃຈໄປຕ່າງໆກັນເລີຍເດ້ບາດນີ້. ເບື້ອງຕົ້ນຄົນເຮັດ ເລີ່ມເຮັດນີ້ນະ ຢາກໃຫ້ຄົນເຂົ້າມາວັດ ມາສັນລະເສີນຄຸນພະລັດຕະນະໄຕ ເຂົາໄດ້ບຸນກັບໄປ ແມ່ນບໍ່? ແຕ່ທຸກມື້ເຮົາລະເພີ່ມເຕີມເຂົ້າໄປເທື່ອລະເລັກເທື່ອລະນ້ອຍ ຜ່ານເວລາດົນໄປດົນເຂົ້າດົນເຂົ້ານີ້ນະ ມັນເຮັດໃຫ້ຄົນເຮົາເຂົ້າໃຈວ່ານີ້ເປັນສາລະຂອງສາສະໜາໄປ ແທ້ທີ່ຈິງບໍ່ແມ່ນເລີຍເນາະ. ເຄີຍໄປບໍ່? ເຄີຍໄປສົມໂພດກັນບໍ່? ບໍ່ໄດ້ຝ້າຍມາຈັກເທື່ອຫວາ? ບໍ່ແມ່ນພໍ່ອອກຈັນລາວສັ່ງສົມບໍ່? ບໍ່ຈັກ ເທື່ອລະເປັນປຸ້ມແມ່ນບໍ່? ອາຈານເຄີຍເຮັດເທື່ອໜຶ່ງເດ້ ເຄີຍເຮັດເທື່ອໜຶ່ງ ຕອນທີ່ໄປຢູ່ວັດປ່ານາຂາມໃໝ່ໆ ກະເອົາພະພຸດທະຮູບມາເນາະ ພຸດທະຮູບຫີນອ່ອນນະ ມາໃສ່ສິມ. ເຂົາກໍເລີຍມາປຶກສາອາຈານ ຄັນອາຈານບໍ່ເຮັດຝ້າຍນີ້ ຄົນບໍ່ມາເດ້ອາຈານເດ້. ເອົາ ເຮັດກະເຮັດ ໃຫ້ເຈົ້າເຮັດແຫຼະເນາະ ກະມັດເຄິ່ງໄປເຄິ່ງມາແມ່ນບໍ່ ກະຢ່ອນລົງມາໜ້ອຍໜຶ່ງເນາະ. ແຕ່ວ່າອາດຕະມາກະນິມົນສັງຄະລາດໄປ ນິມົນອະດີດປະທານ ອປສ ສູນກາງ ຍາທ່ານງ່ອນ ໄປເທດບາດນີ້ ບໍ່ແມ່ນໄປສວດລ້າໆເດ້ ສວດຢູ່ ພາເຈົ້າສວດແລ້ວກະເທດໃຫ້ເຈົ້າຟັງ ພາເຈົ້ານັ່ງສະມາທິ ປະຕິບັດທຳ ແລ້ວກະຟັງທຳ ແລ້ວກະສວດ. ບາງຄົນເຂົາເຄີຍໄປສົມໂພດ ເຂົາລະໄປນອນເດ້ເນາະ ໄປນອນ ຕອນສວດເຂົາກໍນອນຫັ້ນແຫຼະ ເຂົາກໍຄິດວ່າລຸກຂຶ້ນມາເຄາະເອົາໝາກຄຸນມາເຄາະ ອັນນັ້ນລະແມ່ນຈະເລີນເນາະ ເຂົາວ່າຊີ້ນະເນາະ ແບບນີ້ນະ. ແຕ່ວ່າອາຈານເຮັດນີ້ ເຂົ້າມາແລ້ວໃຫ້ເຂົາໄດ້ຟັງທຳ ຊີ້ແຈງພ້ອມວ່າມົງຄົນຄືອີ່ຫຍັງ ການສົມໂພດຄືອີ່ຫຍັງ ທີ່ເຮົາເຮັດກັນຕອນນີ້ນີ້ນະ ມັນຄືອີ່ຫຍັງ? ເປັນພຽງອຸບາຍຢ່າງໜຶ່ງເດີ້ ບໍ່ໄດ້ມີສາລະອີ່ຫຍັງຂະໜາດນັ້ນເດີ້. ເຮັດໃຫ້ຄົນທີ່ບໍ່ມີກຳລັງໃຈ ເຂົາມີກຳລັງໃຈໄດ້ເທົ່ານັ້ນໄດ໋. ຄົນທີ່ບໍ່ເຂັ້ມແຂງຊື່ໆ ເຂົາຈຶ່ງຕ້ອງການສິ່ງເຫຼົ່ານີ້. ອະທິບາຍໃຫ້ເຂົາເຈົ້າຟັງແບບນີ້ເນາະ. ສະນັ້ນ ສົມໂພດກໍຄືການສັນລະເສີນ ສະເຫຼີມສະຫຼອງການຕັດສະຮູ້ຂອງພະພຸດທະເຈົ້າ. ຖາມວ່າຜິດຫຍັງບໍ່? ບໍ່ຜິດຫຍັງ. ແຕ່ວ່າຄັນເຈົ້າເຮັດຈົນຄົນອື່ນຄິດວ່າມັນຕ້ອງແບບນີ້ເທົ່ານັ້ນນີ້ ອັນນັ້ນເລີ່ມຜິດແລ້ວເດ້ ເລີ່ມຜິດແລ້ວເນາະ. ເຂົ້າໃຈເນາະ? ເປັນຄວາມຖາມອາຈານ ອາຍາມີເບິດສູ່ຄົນນີ້ລະ ແຕ່ກະຄືບໍ່ເຫັນ ອັນນັ້ນກະຊິຖາມເລື່ອງພາເຂົ້າທິບ ແຕ່ວ່າພວກບັນດາແມ່ອອກນີ້ ງຢູ່ບໍ່? ຍັງໄດ້ຮັບບໍ່? ຫຼືວ່າເພິ່ນໄປເກີດແລ້ວ? ຖ້າວ່າເພິ່ນໄປເກີດແລ້ວ ສ່ວນບຸນສ່ວນກຸສົນອາຫານອຸທິດໄປເປັນພະເຂົ້າທິບນັ້ນ ແມ່ນໃຜຮັບ? ຈົບ. ເລື່ອງພາເຂົ້າທິບ. ພາເຂົ້າທິບແມ່ນຫຍັງ? ພາເຂົ້າທິບມັນກະແຈ່ວຫັ້ນແຫຼະເນາະ ເອາະຫັ້ນແຫຼະ ປີ້ງປາຫັ້ນແຫຼະ ແມ່ນບໍ່? ລວກຜັກນັ້ນແຫຼະ. ພາເຂົ້າເວນເດ້ ອັນດຽວກັນ. ພາທຳມະດານີ້ອັນດຽວກັນ. ກໍຍັງວ່າອະປະໂລກ ອະປະໂລກຂຶ້ນມາວ່າອັນນີ້ເປັນເຂົ້າທິບ ອັນນັ້ນເປັນເວນ ອັນນີ້ເຂົ້າທຳມະດາ. ອະປະໂລກກັນຂຶ້ນມາ ຍ້ອນຫຍັງຈຶ່ງອະປະໂລກກັນຂຶ້ນມາ? ສະໄໝກ່ອນແລກເລີ່ມເດີມທີແທ້ໆນີ້ ປະເທດລາວບໍ່ໄດ້ຖືສາສະໜາພຸດ ຖືສາສະໜາຜີ. ຈັ່ງຄ່ອຍເລີ່ມມີພຸດນິກາຍມະຫາຍານແຊກຊຶມເຂົ້າມາເທື່ອລະໜ້ອຍ. ແຕ່ນິກາຍມະຫາຍານກໍຍັງເວົ້າເລື່ອງລາງເຄື່ອງລາງຂອງຂລັງຢູ່ ເວົ້າເລື່ອງເວດມົນກົນຄາຖາຢູ່ ຈົນສະໄໝພະເຈົ້າຟ້າງຸ່ມມະຫາລາດປົກຄອງລາວ ລວບລວມແຜ່ນດິນລາວພີ້ ມະເຫສີຂອງເພິ່ນເປັນຄົນພຸດ ເປັນຄົນກຳປູເຈຍ ເພິ່ນວ່າເປັນຄົນຂອມແຕ່ກ່ອນ ມາຢູ່ກໍເລີຍຢູ່ບໍ່ໄດ້. ຄັນບໍ່ມີພະສົງອົງຄະເຈົ້າມາເຜີຍແຜ່ທຳມະ ມາເທດມາສອນນີ້ ຢູ່ບໍ່ໄດ້ ຈຳເປັນຮັກເມຍ ໄດ້ນຳສາສະໜາພຸດເຂົ້າມາ. ເມື່ອນຳສາສະໜາພຸດເຂົ້າມານີ້ ປະເພນີຂອງຄົນລາວພື້ນເດີມກໍຄືບູຊາຜີຟ້າຜີແທ ບູຊາຜີບັນພະບຸລຸດ ເພາະເຊື້ອສາຍຂອງຄົນລາວກໍຄືຄົນຈີນນະ ແມ່ນບໍ່? ມາຈາກມົນທົນຢູນານພຸ້ນນະ ເຄື່ອນຍ້າຍລົງມາຊື່ໆເນາະ. ກໍຍັງມີປະເພນີອັນດຽວກັບຈີນເປະເລີຍ ຖືຜີຟ້າ ຜີແທນ ຜີພໍ່ ຜີແມ່ ຜີເຊື້ອ. ເຮັດຈັ່ງໃດລະ? ເອົາເຂົ້ານີ້ແຫຼະໄປໃຫ້ເຂົາກິນ. ຄິດວ່າການໄປບູຊາ ເອົາໄປໄວ້ຕາມຊຸມຮົກກົກໄມ້ ເອົາໄປໄວ້ຕາມປ່າສົງປ່າຊ້ານີ້ແຫຼະ ມັນຄືສາລະຂອງການເຮັດໃຫ້ພໍ່ແມ່ຜູ້ຕາຍໄປ ຫຼືໃຫ້ຜີບັນພະບຸລຸດໄດ້ຢູ່ໄດ້ກິນຊີ້ນະ. ໄອ້ຄວາມຄິດແບບນີ້ກໍຍັງມີມາເລື້ອຍໆ. ຖາມວ່າກິນໄດ້ບໍ່? ເອົ້າ ກໍບາງຈຳພວກກໍກິນໄດ້ ພວກຍັກພວກຫຍັງທີ່ເຂົາທຸກຍາກແມ່ນບໍ່? ເຂົາກໍເລັມກິນໄດ້ ແຕ່ອີ່ມບໍ່? ກໍໄດ້ສ່ຳຫັ້ນແຫຼະ. ສາສະໜາພຸດເລີ່ມເຂົ້າມາເຜີຍແຜ່ໃນລາວ. ຄັນເຈົ້າຈະບອກວ່າຂອງເຈົ້າເຮັດບໍ່ຖືກ ບໍ່ໄດ້ປະໂຫຍດຫຍັງດອກ ແລ້ວໃຜຊິເຮັດນຳເຈົ້າລະ? ຂ້ອຍລະຖືກັນມາເປັນພັນໆປີ ເຈົ້າລະມາບອກມື້ນີ້ວ່າຂອງຂ້ອຍບໍ່ຖືກນີ້ ຈ້າງເຂົາກໍບໍ່ເອົານຳແມ່ນບໍ່? ນັກປາດໂບຮານອາຈານກໍເລີຍອະປະໂລກຂຶ້ນມາ ເພາະເອົາໄປເຮັດແບບນີ້ ເອີ້ນວ່າໄປເວນໃຫ້ ໄປເວນໃຫ້ຜີເນາະ ກໍເລີຍມາເວົ້າແບບນີ້ ອັນເວນໃຫ້ຜີກໍເວນໄປເດີ ແຕ່ຄວນເຮັດພາທິບນຳ. ເພາະຄຳວ່າທິບນີ້ມັນຄົນລາວ ໂອ້ ທິບນີ້ຄືຊິຄັກໄດ໋ ທິບນີ້ນະ ເໝືອນກັບຫູທິບ ຕາທິບ ຂອງທິບຊີ້ນະ ຄືຊິສຳເລັດໄວໆແກ່ຍາດພີ່ນ້ອງຫັ້ນນະ. ໄອ້ຄວາມຄິດຂອງຄົນລາວມັນຈົມຢູ່ກັບຄຳເວົ້າເລັກນ້ອຍນະ ຄົນລາວນີ້. ບໍ່ເຊື່ອເຫັນບໍ່ ເວລາເຂົາໄປສູດລົດນ້ຳຫັ້ນນະ ເຈົ້າຢາກໃຫ້ຄ້ຳຄູນ ເອົາໃບຄູນໄປໃສ່ແມ ໄຫນ ຢາກໃຫ້ຄົນນິຍົມ ເອົາໃບໝາກຍົມໄປໃສ່ແມ ຢາກໃຫ້ຄົນເກງຂາມ ເອົາໝາກຂາມໄປໃສ່ແມ ເອົາສ່ຳຊື່ນ້ອຍໆນີ້ນະ. ຄວາມທີ່ຕົວເອງບໍ່ໄດ້ມີສະຕິປັນຍາດີຂະໜາດນັ້ນຫັ້ນນະ ກໍເລີຍເຂົ້າໃຈແບບນີ້ ເອີ້ນວ່າມົງຄົນຕື່ນຂ່າວຢູ່. ຄົນລາວກໍເລີຍເຊື່ອ ຄຳວ່າທິບນີ້ຄືຊິດີ ຄູບາອາຈານກໍເລີຍເຮັດ. ແຕ່ວ່າພາ ມັນກໍເລີຍເລີ່ມກາຍມາເປັນພາເຂົ້າທິບ ພາເຂົ້າເວນ. ເຂົາກໍເລີ່ມເຫຼື້ອມໃສສັດທາຂຶ້ນບັດນີ້. ຊາວພຸດທີ່ເຫຼື້ອມໃສສັດທາຂຶ້ນ ແລ້ວເພິ່ນເທດໃຫ້ຟັງ ເຂົາກໍປ່ຽນເອງ. ຫຼາຍກຸ່ມຄົນເຂົາກໍປ່ຽນເອງວ່າ ພາເວນບໍ່ໄດ້ປະໂຫຍດຫຍັງ ພາທິບນີ້ຍາຄູໄດ້ສັນ. ເພາະເຈົ້າໄດ້ຖວາຍແກ່ຍາຄູ ແມ່ນຫຍັງເກີດຂຶ້ນ? ບຸນເກີດຂຶ້ນ. ເມື່ອບຸນເກີດຂຶ້ນແລ້ວ ອຸທິດໃຫ້ຍາດຜູ້ຕາຍໄປ ເຂົາໄດ້ຮ່ວມອະນຸໂມທະນາ ເຂົາກະໄດ້ບໍລິໂພກ ໄດ້ກຸສົນນຳເຮົາ. ອັນນີ້ເປັນອຸບາຍ ກໍເລີຍມີເຂົ້າທິບຂຶ້ນມາ. ເມື່ອເປັນເຊັ່ນນັ້ນ ຄຳຖາມກໍເລີຍມີວ່າ ເຂົ້າທິບນີ້ເຮັດແລ້ວອຸທິດໃຫ້ຍາດນີ້ ເຂົາໄດ້ຮັບບໍ່? ບໍ່ແມ່ນແຕ່ແມ່ອອກໄດ້ຖາມນີ້ນະ 2500 ກວ່າປີກ່ອນ ກໍມີຄົນໄປຖາມພະພຸດທະເຈົ້າຄືກັນ. ຂ້າແຕ່ພະອົງຜູ້ຈະເລີນ, ພວກຂ້ານ້ອຍນີ້ນະ ມີສັດທາເຫຼື້ອມໃສ ຢາກຖວາຍທານແລ້ວອຸທິດໃຫ້ຍາດຜູ້ຕາຍໄປນີ້ ເຂົາຊິໄດ້ບໍລິໂພກບໍ່? ພະພຸດທະເຈົ້າກໍບອກວ່າ ຫາກເຂົາຢູ່ໃນຖານະຈະໄດ້ບໍລິໂພກ, ຄັນຢູ່ໃນອະຖານະ ກໍຄືບໍ່ແມ່ນຖານະ ຈະບໍ່ໄດ້ບໍລິໂພກ. ແມ່ນຫຍັງເປັນອະຖານະລະ? ເຮັດບາບຫຼາຍຕາຍແລ້ວໄປເກີດເປັນສັດນະລົກ ນີ້ເປັນອະຖານະ. ເຈົ້າເຮັດບຸນໃຫ້ເຂົາເປັນ 100 ເທື່ອ ເປັນລ້ານເທື່ອ ເຂົາກໍບໍ່ໄດ້ ເພາະເຂົາບໍ່ໄດ້ມາອະນຸໂມທະນານຳ ຄັນເຂົາຕົກນະລົກນີ້ນະ. ເຮັດບາບຫຼາຍໄປເກີດເປັນສັດເດຍລະສານ ສັດເດຍລະສານເຂົາກໍບໍລິໂພກອາຫານແບບຂອງເຂົາ. ເຈົ້າເຮັດບຸນອຸທິດໃຫ້ເຂົາຫຼາຍປານໃດ ເຂົາກໍບໍ່ໄດ້ບໍລິໂພກຂອງເຈົ້າ. ນີ້ ອັນນີ້ໄດ໋ ຕົງກັນຂ້າມມາເນີ້ຍ. ຜູ້ໃດເຮັດບຸນເອົາໄວ້ຫຼາຍ ພະພຸດທະເຈົ້າບອກວ່າ ເຂົາໄປເກີດເປັນມະນຸດແດ່ ເກີດເປັນເທວະດາແດ່ ເຂົາກໍມີອາຫານຂອງມະນຸດຂອງເທວະດານັ້ນ ເຂົາກໍບໍ່ໄດ້ບໍລິໂພກຜົນທານຂອງເຮົາ. ແຕ່ວ່າບຸກຄົນໃດມັກຂ້າສັດ ລັກຊັບ ປະພຶດຜິດໃນກາມ ມັກເວົ້າຕົວະ ເວົ້າສໍ່ສຽດ ເວົ້າຄຳຫຍາບ ເວົ້າເພີ້ເຈີ້ເຫຼວໄຫຼ ເປັນຜູ້ມີຄວາມເພັ່ງເລັງຢາກໄດ້ແຕ່ຂອງຄົນອື່ນມາເປັນຂອງຕົນ, ມີຈິດໃຈພະຍາບາດມາດຮ້າຍຄົນອື່ນຢູ່ ແລະ ມີຄວາມເຫັນຜິດບໍ່ຖືກຕ້ອງຕາມທຳນອງຂອງທຳ, ຫຼັງຈາກແຕກກາຍທຳລາຍໄປແລ້ວ ຍ່ອມເຂົ້າເຖິງເປດວິໄສ ໄປເກີດເປັນເປດ. ພວກເປດນັ້ນແຫຼະຕ້ອງອາໄສຜົນທານທີ່ຄົນຜູ້ເປັນມະນຸດເຮັດແລ້ວອຸທິດໃຫ້. ພວກນີ້ແຫຼະຊື່ວ່າເປັນຖານະຈະໄດ້ບໍລິໂພກ. ຄັນເຂົາໄປເກີດເປັນເປດເນີ້ຍ ເຂົາຈະໄດ້ກິນບໍ່ເນີ້ຍ? ແຕ່ບໍ່ແມ່ນແມ່ອອກເອົາປາແດກໃຫ້ລະ ເຂົາຊິໄດ້ກິນປາແດກ ບໍ່ແມ່ນເດ້. ໄອ້ຄົນເຮົາຊຸມື້ນີ້ ໂອ້ຍ ພໍ່ຂ້ອຍມັກເບຍ ເພິ່ນວ່າ ເອົາເບຍໃສ່ພາເຂົ້າຍາຄູໄປພ້ອມ ຍາຄູກໍເມົາແລ້ວ ຈັ່ງຊັ້ນເນາະ. ເຊົາເດີ ບັດນີ້ພວກເຮົາຈະໄປເຮັດເດີ. ບາງຄົນ ແມ່ຂ້ອຍນີ້ນຸ່ງສິ້ນ ເອົາສິ້ນໄປຖວາຍຍາຄູ ເບິ່ງແມ່ ແມ່ອອກເອີຍ ນຸ່ງສິ້ນເພິ່ນແດ່ ເພິ່ນມີຜົມໃຫ້ບີບໍ່ຫັ້ນ ແມ່ນບໍ່? ອັນຊັ້ນນະ ນີ້ແລ້ວແຕ່ຄົນຢາກເຮັດຫັ້ນນະ ແຕ່ເຮົາບໍ່ເບິ່ງຜູ້ຮັບ. ເປັນຂອງອັນເປັນທິບເກີດຂຶ້ນ. ເຈົ້າໃຫ້ນ້ຳປານະນີ້ນະ ກໍນ້ຳປານະອັນເປັນທິບມາເກີດຂຶ້ນ. ເຈົ້າໃຫ້ອາຫານກໍອາຫານເປັນທິບເກີດຂຶ້ນ. ເຈົ້າໃຫ້ຜ້າຜ່ອນທ່ອນສະບາຍກໍຂອງເປັນທິບມັນເກີດຂຶ້ນ. ບໍ່ແມ່ນວ່າປາແດກ ຖວາຍປາແດກໄປແລ້ວແມ່ໄດ້ກິນປາແດກ, ຖວາຍເຝີໄປແມ່ໄດ້ກິນເຝີ. ອາດຕະມາຍັງຢາກຫົວຢູ່. ອາດຕະມາເບິ່ງລາຍການໜຶ່ງ ເວົ້າຊື່ລາຍການເພິ່ນນີ້ ເພິ່ນຊິວ່າໃຫ້ເຮົາບໍ່? ໂອ້ຍ ບໍ່ເວົ້າຊື່ດອກເນາະ. ມີໂຊກກັບໄດ້ບຸນບໍ່? ເອົາ ສົມມຸດເຮົານີ້ນະ ແບ່ງບຸນໃຫ້ກັນ ເຮົາອະນຸໂມທະນາບຸນນຳກັນໄດ້ບໍ່? ໄດ້ກິນບໍ່? ບໍ່ໄດ້ກິນ ແຕ່ໄດ້ບຸນ. ຄືກັນ ຄັນຍາຕິກາວົງສາເຮົາໄປເກີດເປັນສັດເດຍລະສານທີ່ເຂົາຮູ້ຄວາມຢູ່ ໄປເກີດເປັນພະຍານາກ ພະຍາຄຸດບໍ ຈັ່ງຊີ້ເນາະ ຫຼືໄປເກີດເປັນເທວະດາ ໄປເກີດເປັນມະນຸດ ເຂົາລະຮູ້ວ່າເຮົາເຮັດບຸນອຸທິດໃຫ້ ເຂົາສາທຸການ ເຂົາໄດ້ບຸນບໍ່? ແຕ່ໄດ້ກິນບໍ່? ບໍ່ໄດ້ກິນ ແຕ່ໄດ້ບຸນ. ຄຳວ່າໄດ້ບຸນກັບໄດ້ກິນເປັນຄົນລະເລື່ອງເນາະ. ພາມກໍບໍ່ເຊົາສົງໄສ ຄືແມ່ອອກເພິ່ນຖາມເລີຍ ພາມມັນກໍໄດ້ ອ້າວ ຄັນຍາດພີ່ນ້ອງຂ້ານ້ອຍບໍ່ຕາຍໄປເກີດເປັນເປດເດ້ ຜູ້ໃດຊິບໍລິໂພກຜົນທານຂ້ານ້ອຍບັດນີ້ ເພິ່ນວ່າ. ເພິ່ນຢ້ານວ່າເພິ່ນຈະບໍ່ມີພີ່ນ້ອງເປັນເປດ. ບໍ່ຕ້ອງຢ້ານດອກ ອັນນັ່ງເບິ່ງໜ້າກັນກໍຈະປ່ຽນກັນໄປເປດນີ້ ພວກເຮົານີ້ນະ ແມ່ນບໍ່? ເອົ້າ ຄິດບໍ່ດີ ເວົ້າບໍ່ດີ ເຮັດບໍ່ດີ ເຈົ້າຊິໄປໃສ ຄັນບໍ່ໄປເປັນສັດໃນອະບາຍ ແມ່ນບໍ່? ພະພຸດທະເຈົ້າກໍເລີຍບອກວ່າ ບໍ່ແມ່ນຖານະ ບໍ່ແມ່ນໂອກາດເດີ ທີ່ພີ່ນ້ອງຂອງເຮົານີ້ຈະເວັ້ນວ່າງຈາກຄວາມເປັນເປດນີ້ນະ ເພິ່ນວ່າ. ບໍ່ພີ່ນ້ອງຊາດນີ້ກໍພີ່ນ້ອງຊາດແລ້ວເນຍ ບໍ່ພີ່ນ້ອງຊາດແລ້ວກໍພີ່ນ້ອງຊາດກ່ອນນະ ໄປເກີດຢູ່ຫັ້ນນະ ບໍ່ຜູ້ໃດກໍຜູ້ໜຶ່ງ ມັນໝູນວຽນຢູ່ເນຍ ຊີ້ນະເນາະ. ແຕ່ຖ້າຫາກວ່າຍາດທັງຫຼາຍເຫຼົ່ານັ້ນບໍ່ໄດ້ບໍລິໂພກ ຜູ້ໃຫ້ທານກໍບໍ່ໃຫ້ຜົນ. ເໝືອນກັບເຈົ້ານີ້ນະ ເຈົ້າເອົາເງິນໄປໃຫ້ໝູ່ ໃຫ້ພີ່ນ້ອງ ເຂົາລະວ່າ ຂ້ອຍບໍ່ເອົາ ເງິນເປັນຂອງໃຜ? ກໍຂອງເຮົານີ້ແຫຼະ. ຂອງເຮົາຄືກັນເລີຍ ບຸນເຮົາໄປແບ່ງໃຫ້ເຂົາ ເຂົາບໍ່ໄດ້ອະນຸໂມທະນາ ແລະ ຜູ້ໃດລະໄດ້ບຸນ? ກໍເຮົານັ້ນແຫຼະໄດ້ບຸນ. ໃຫ້ທານກໍໄດ້ບຸນແລ້ວ ການແບ່ງບຸນກໍເປັນບຸນອີກຕໍ່ໜຶ່ງ ໄດ້ບຸນສອງຕໍ່. ເຮົາເລີຍນິຍົມໃຫ້ທານແລະຕ້ອງຢາດນ້ຳ. ແຕ່ຄວາມຈິງສາລະຂອງການຢາດນ້ຳນີ້ ບໍ່ແມ່ນຕ້ອງມີນ້ຳ. ສາລະຂອງການຢາດນ້ຳຄືອຸທິດສ່ວນກຸສົນ. ແຕ່ການອຸທິດສ່ວນກຸສົນບໍ່ຈຳເປັນຕ້ອງມີນ້ຳ ເຂົ້າໃຈບໍ່? ແຄ່ເຈົ້າບອກວ່າ ຂໍແບ່ງບຸນນີ້ໃຫ້ຜູ້ນີ້ໃຫ້ຜູ້ນັ້ນເດີ ນັ້ນແຫຼະເອີ້ນວ່າການອຸທິດແລ້ວ. ບໍ່ຈຳເປັນຕ້ອງມີນ້ຳ. ແຕ່ບາງຄົນຄັນໄດ້ນ້ຳແລ້ວ ໂອ້ຍ ຄິດຮອດເໝິດພີ່ນ້ອງປ້ອງປາຍ. ຄົນນີ້ຈຳເປັນຕ້ອງມີນ້ຳເດ້. ແຕ່ບາງຄົນບໍ່ມີນ້ຳ ຂ້ອຍກໍຄິດໄດ້ ພໍ່ແມ່ພີ່ນ້ອງຜູ້ນີ້ຜູ້ນັ້ນ ແຮ່ງຄິດໄດ້ດີພ້ອມ. ເຈົ້າກະບໍ່ຈຳເປັນຕ້ອງມີຊີ້ນະ ເນາະ ແມ່ນບໍ່? ແຕ່ບາງຄົນເນຍຜິດກັນ. ເຄີຍມີແມ່ອອກໄປຫາອາດຕະມາ ບອກໃຫ້ລູກໄປເອົານ້ຳຢາດ ໃຫ້ລູກເຂີຍໄປເອົານ້ຳຢາດ ຜິດກັບລູກເຂີຍ ໄປເອົານ້ຳຢາດມາບໍ່ທັນໃຈເພິ່ນ. ເບິ່ງແມ ເປັນແບບນີ້ກໍມີ. ອັນເຮົານັ່ງຢູ່ຫັ້ນແຫຼະ ຍັງຜິດກັນແຫຼະ ຜິດຍ້ອນນ້ຳຢາດ. ໄປເອົານ້ຳຢານມາບໍ່ທັນໃຈເພິ່ນ. ເຫັນບໍ່ ກູບອກໃຫ້ຕຽມມາກໍບໍ່ຕຽມ ເພິ່ນວ່າ. ຮ້າຍກັນຕໍ່ໜ້າພະຊ້ຳ. ໄອ້ບາງຄົນບາດນີ້ ອັນນີ້ບໍ່ໄດ້ເວົ້າພະໂລເດ້ ນີ້ບາງຄົນ ຖວາຍນ້ຳໃຫ້ຄູບາອາຈານສອງສາມແກັດ ສີ່ຫ້າແກັດກໍວ່າໄປ ບໍ່ໄດ້ເອົານ້ຳຢາດໄປ ຂໍຄືນເດີຂ້ານ້ອຍເດີ ເພິ່ນວ່າ. ຈີກເອົານ້ຳແກັດອັນຖວາຍຍາຄູມາຢາດນ້ຳ. ໂອ້ຍ ພວກແມ່ອອກກໍເລີໂພດເນາະ ບໍ່ຮູ້ອີ່ຫຍັງເລີຍເດນີ້. ຄັນສົມມຸດເຈົ້າຖວາຍສົງໄປ ມັນເປັນຂອງຫຍັງ? ເປັນຂອງສົງ. ເຈົ້າເອົາຂອງສົງມາໃຊ້ ເຈົ້າເປັນໜີ້ສົງນະ ແລ້ວມີໂທດພ້ອມໄດ໋ ອັນໜີ້ສົງ. ເຫັນບໍ່? ນີ້ເຮົາບໍ່ເຂົ້າໃຈຄຳວ່າຢາດນ້ຳນະ ດຽວນີ້. ຢາດນ້ຳສະໄໝກ່ອນເພິ່ນບໍ່ໄດ້ຄິດຄືເຮົາເດ້. ໃນພະໄຕປິດົກມີບໍ່? ມີ. ແຕ່ການຢາດນ້ຳເພິ່ນຊື່ວ່າເພິ່ນສະຫຼະຂອງທານເພິ່ນຖິ້ມ. ເພິ່ນບໍ່ໄດ້ຊື່ເລື່ອງຂອງການອຸທິດສ່ວນກຸສົນເດ້. ເຂົາມັກຢາດນ້ຳລົງມືຜູ້ຮັບ. ຢາດນ້ຳລົງມືຜູ້ຮັບນັ້ນ ຊື່ໃຫ້ຮູ້ວ່າຂ້ອຍໃຫ້ເຈົ້າແລ້ວເດ້ ຂ້ອຍບໍ່ເອົາຄືນແລ້ວເດ້. ເທົ່ານັ້ນ ອັນຢາດນ້ຳສະໄໝກ່ອນ. ປັດຈຸບັນນີ້ພວກເຮົາລະເອົາການຢາດນ້ຳມາເປັນການອຸທິດ ມັນກໍເລີຍຄວາມໝາຍຕ່າງ. ແຕ່ຜິດຫຍັງບໍ່? ກໍບໍ່ຜິດຫຍັງ. ຢ່າໃຫ້ເຖິງຂັ້ນວ່າບໍ່ມີບໍ່ໄດ້ກໍພໍ. ບໍ່ມີກໍບໍ່ຈຳເປັນຕ້ອງເອົາມາກໍໄດ້. ແລະ ການຢາດນ້ຳ ການອຸທິດສ່ວນກຸສົນ ບໍ່ແມ່ນວ່າຕ້ອງເຮັດຕອນພະສວດຫັ້ນ. ໄອ້ພະສວດເອີ້ນວ່າອະນຸໂມທະນາຄາຖາ ສະແດງທຳໃຫ້ຟັງອີກລອບໜຶ່ງ. ເຈົ້າຄວນຕັ້ງໃຈຟັງໃຫ້ດີໆ ຕອນເພິ່ນ ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ອີ່ຫຍັງເປັນຕົ້ນ ເປັນການກ່າວອະນຸໂມທະນາຄາຖາ. ເຈົ້າຄວນຕັ້ງໃຈຟັງ ຫຼັງຈາກແລ້ວຮຽບຮ້ອຍ ຈັ່ງຄ່ອຍຊິຢາດກໍຈັ່ງຢາດວ່ານັ້ນ ຫຼືລົງໄປຢາດໃສ່ຕົ້ນໄມ້ ໃສ່ຕົ້ນຕອກໄປກໍແລ້ວເນາະ. ເຂົ້າໃຈເນາະ? ສະແດງວ່າເຮົາໃຫ້ທານແລ້ວໄດ້ບຸນຂໍ້ທານແລ້ວ ແລ້ວເຮົາອຸທິດໃຫ້ພີ່ນ້ອງຂອງເຮົາກໍໄດ້ບຸນຂໍ້ອຸທິດພ້ອມ ເຮົາໄດ້ບຸນສອງຕໍ່. ເພິ່ນເລີຍມັກວ່າ ມັກເວົ້າໄວ້ແບບນີ້ວ່າ ຄັນເຮັດບຸນບໍ່ໄດ້ຢາດນ້ຳ ມັນຊິໄດ້ແມ່ນບ່ອນໃດ? ຊີ້ນະ ເພິ່ນມັກເວົ້າ. ເຮົາລະໄປຕີຄວາມໝາຍຂອງຜູ້ເຖົ້າຜິດບາດນີ້. ຄັນວ່າເຮັດບຸນແລ້ວບໍ່ໄດ້ຢາດນ້ຳ ຊິໄດ້ແມ່ນບ່ອນໃດ? ຫັ້ນໝາຍເຖິງວ່າ ຄັນເຮົາເຮັດບຸນແລ້ວເຮົາບໍ່ອຸທິດສ່ວນກຸສົນໃຫ້ພີ່ນ້ອງນີ້ນະ ເຂົາກໍບໍ່ໄດ້ນຳເຮົາ. ອັນນີ້ຄວາມໝາຍຂອງເຂົາເຈົ້າຫັ້ນນະ. ເຮົາລະໄປຕີຄວາມໝາຍຜິດວ່າ ເຮັດບຸນແລ້ວຕ້ອງຢາດນ້ຳເດ້ ຄັນບໍ່ໄດ້ຢາດນ້ຳລະຜິດກັນເດ້. ກໍເລີຍເປັນລາຍຕ່າງໄປເນາະ. ມີຄຳຖາມອື່ນອີກບໍ່? ມີແຕ່ຜູ້ເຂົ້າໃຈແລ້ວເນາະ. ມີແຕ່ຜູ້ເຂົ້າໃຈ ຄັນບໍ່ເຂົ້າໃຈນະ. ຂ້ານ້ອຍ ອັນນີ້ກໍຂໍອະນຸຍາດຖາມວ່າ ລະຫວ່າງເຮັດບຸນຢູ່ວັດກັບເຮັດບຸນນຳຄົນທົ່ວໄປ ໄດ້ບຸນຄືກັນບໍ່ຂ້ານ້ອຍ? ແມ່ອອກຫຍັງ? ແມ່ອອກລັກກີ້. ແມ່ອອກລັກກີ້. ເຄີຍຖາມຢູ່ບ່ອນອື່ນແລ້ວບໍ່ນີ້? ຍັງບໍ່ເຄີຍ. ຖາມເພື່ອໃຫ້ທຸກຄົນໄດ້ຮູ້ນຳກັນ. ສາທຸ ດີແລ້ວ ຂອບໃຈຄຳຖາມ ມັນດີເດ້ ຄວນຖາມເນາະ ເປັນຄຳຖາມທີ່ດີ. ບໍ່ແມ່ນແຕ່ແມ່ອອກລັກກີ້ຖາມເດ້ 2500 ກວ່າປີກ່ອນພຸ້ນ ກໍມີຄົນເຄີຍຖາມພະພຸດທະເຈົ້າແລ້ວຄືກັນເນາະ ແຕ່ຖາມຕ່າງໜ້ອຍໜຶ່ງ. ພະລາຊາພະອົງໜຶ່ງໄປຖາມພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ ບຸກຄົນຄວນໃຫ້ທານໃນທີ່ເຊັ່ນໃດຂ້ານ້ອຍ? ຄວນໃຫ້ທານຢູ່ໃສ? ເພິ່ນວ່າ. ພະຜູ້ມີພະພາກເຈົ້າກໍເລີຍຕັດວ່າ ມະຫາບໍພິດ ບຸກຄົນຄວນໃຫ້ທານໃນທີ່ທີ່ຕົນເອງເຫຼື້ອມໃສ. ຄັນເຈົ້າໄປໃຫ້ຢູ່ບ່ອນໃດລະໃຈເຈົ້າຜ່ອງໃສ ໃຫ້ໄປບ່ອນຫັ້ນ. ເພາະເຫດໃດ? ຄັນໃຈເຈົ້າບໍ່ຜ່ອງໃສນະ ຈະແມ່ນຊັງຍາຄູອົງນີ້ ມື້ວານຍັງເຫັນກິນເຂົ້າແລງຢູ່ ສົດມາມ່າກາງຄືນຢູ່ ກຸສົນມັນບໍ່ເກີດ. ເຈົ້າກໍເລີຍຕ້ອງເລືອກບ່ອນທີ່ເຈົ້າເຫຼື້ອມໃສ ເພາະໄປໃຫ້ບ່ອນໃດລະໃຈຄ່ອຍດີ. ສົມມຸດໃຫ້ຄົນທຸກຍາກອະນາຖາກໍຕາມ ຊ່ອຍເຫຼືອຄົນກຳພ້າກຳພອຍ ຄົນໄຮ້ຍາດຂາດມິດກໍຕາມ ຄັນໃຈຜ່ອງໃສ ຄວນໄປບ່ອນຫັ້ນແຫຼະ ຊີ້ນະ ເນາະ. ທີນີ້ພະລາຊາກໍເລີຍຖາມຕໍ່ວ່າ ຂ້າແຕ່ພະອົງຜູ້ຈະເລີນ ໃຫ້ທານໃນທີ່ເຊັ່ນໃດມີຜົນຫຼາຍ? ພະພຸດທະເຈົ້າກໍເລີຍຕັດວ່າ ມະຫາບໍພິດ ຄວນໃຫ້ທານຢູ່ບ່ອນໃດຢ່າງໜຶ່ງເດ້ ແຕ່ໃຫ້ທານໃນທີ່ເຊັ່ນໃດມີຜົນຫຼາຍອີກເລື່ອງໜຶ່ງ ຄົນລະເລື່ອງກັນເດ້. ບໍ່ແມ່ນວ່າເຈົ້າເຫຼື້ອມໃສບ່ອນໃດ ໃຈເຈົ້າຜ່ອງໃສ ເຈົ້າໄປບ່ອນໃດແລ້ວບ່ອນຫັ້ນຊິໄດ້ຜົນຫຼາຍ ບໍ່ແມ່ນເດ້. ພະອົງກໍເລີຍບອກວ່າ ມະຫາບໍພິດ ທານທີ່ໃຫ້ໃນຜູ້ມີສີນມີຜົນຫຼາຍ. ໃຫ້ທານກັບຄົນມີສິນນີ້ມີຜົນຫຼາຍເນາະ. ເຮົາກໍເລີຍເຂົ້າໃຈວ່າຢູ່ວັດນີ້ນະ ຍາຄູເພິ່ນມີສິນຫຼາຍເດ້ ອ້າຍຈົວກໍຍັງມີສິນ 10 ແລະ ສິນຫຼາຍກວ່າຄົນທຳມະດາແຫຼະ ແມ່ນບໍ່? ພະເພິ່ນຖືສິນ 227 ຫຼືວ່າສິນເປັນພັນໆຂໍ້ ເພິ່ນໜ້າຈະສິນຫຼາຍ. ເຮົາກໍເລີຍນິຍົມກັນໄປວັດໄປໃຫ້ທານ. ແຕ່ຄວາມຈິງແລ້ວ ໃຫ້ຢູ່ບ່ອນໃດມັນກໍເປັນບຸນນັ້ນແຫຼະ, ແຕ່ບຸນຈະຫຼາຍຫຼືໜ້ອຍ ມັນຢູ່ທີ່ຜູ້ຊຳລະທານນັ້ນວ່າ ມີສິນຫຼາຍຫຼືໜ້ອຍສ່ຳໃດ. ພະພຸດທະເຈົ້າຕັດໄວ້ແບບນີ້ ໃຫ້ທານກັບສັດເດຍລະສານໄດ້ອານິສົງ 100, ໃຫ້ທານກັບຄົນທຸສິນ ບາດນີ້ ຄົນທຳມະດານີ້ແຫຼະ ບໍ່ມີສິນບໍ່ມີທຳອີ່ຫຍັງເລີຍ ໄດ້ອານິສົງ 1000, ໃຫ້ກັບຄົນມີສິນໄດ້ອານິສົງ 100,000, ໃຫ້ກັບຄົນທີ່ສາມາດຈະເລີນຊານອະພິນຍາໄດ້ ເປັນລືສີສີໄພໄປຊີ້ນະ ໄດ້ອານິສົງແສນໂກດ. ແສນໂກດກໍຄືລ້ານຂອງລ້ານເນາະ, ໂກດໜຶ່ງ 10 ລ້ານນີ້ ແສນໂກດກໍຄືລ້ານຂອງລ້ານ. ແຕ່ໃຫ້ທານກັບຜູ້ປະຕິບັດເພື່ອໃຫ້ບັນລຸໂສດາບັນ ໄດ້ອານິສົງນັບປະມານບໍ່ໄດ້. ສູງຂຶ້ນໄປກັບພະໂສດາບັນ ສະກະທາຄາມິ ອະນາຄາມິ ຈົນຮອດໃຫ້ພະພຸດທະເຈົ້າໄດ້ອານິສົງສູງສຸດ. ເພາະສິນສົມບູນທີ່ສຸດກໍຄືພະພຸດທະເຈົ້າ ບໍ່ມີຜູ້ໃດທໍ່ແລ້ວ. ຄຸນເພິ່ນຫຼາຍເນາະ. ສະນັ້ນນີ້ນະ ຜູ້ມີສິນຈຶ່ງເປັນຜູ້ຊຳລະທານຂອງພວກເຮົາເດ້ເນາະ. ໃຫ້ໃນຜູ້ມີສິນ ໃຫ້ແກ່ພະເຈົ້າພະສົງນີ້ ຄັນເພິ່ນມີສິນຫຼາຍ ກໍໄດ້ອານິສົງຫຼາຍກ່ອນ. ເຄີຍມີຄຳຖາມ ຄຳໂຕ້ແຍ້ງກັນເກີດຂຶ້ນໃນສັງຄົມເມື່ອບໍ່ດົນຜ່ານມານີ້. ບາງຄົນບອກວ່າ ໂອ້ຍ ໄປໃຫ້ທານແກ່ຄົນຍາກອະນາຖານັ້ນໄດ້ບຸນຫຼາຍກ່ອນ. ຄັນວ່າບໍ່ໃຫ້ທານກັບພໍ່ກັບແມ່ ໄປໃຫ້ທານ 100 ວັດກໍບໍ່ໄດ້ບຸນດອກ. ອັນນີ້ເປັນຄຳເວົ້າທີ່ກ່າວສູ່ພະພຸດທະເຈົ້າທັງໝົດເລີຍ ຄຳເວົ້າເຫຼົ່ານີ້ນີ້ນະ. ແຕ່ບໍ່ແມ່ນຄົນທຳມະດາເວົ້າ ບາງເທື່ອເປັນພະພຸ້ນເພິ່ນເວົ້າ. ເຈົ້າຈະເອົາຄຸນຂອງພໍ່ແມ່ໄປທຽບກັບຄຸນຂອງພະໄດ້ຈັ່ງໃດ? ຂອງພະອະລິຍະໄດ້ຈັ່ງໃດ? ແມ່ນບໍ່? ແມ່ນຢູ່ດອກ ເພິ່ນບອກວ່າ ພໍ່ແມ່ເປັນອາຫຸເນຍະບຸກຄົນ. ອາຫຸເນຍະບຸກຄົນໝາຍເຖິງວ່າ ຄົນຜູ້ທີ່ຄວນແກ່ການເອົາຂອງໄປຫາກ່ອນເນາະ. ເພາະວ່າຄົນທີ່ມີຄຸນກັບເຈົ້າທີ່ສຸດກໍຄືພໍ່ແມ່ເຈົ້ານັ້ນ. ເຈົ້າຈຶ່ງຄວນນຶກເຖິງພໍ່ແມ່ເຈົ້າກ່ອນ. ແຕ່ບໍ່ໄດ້ໝາຍຄວາມວ່າໃຫ້ກັບພໍ່ແມ່ເຈົ້າໄດ້ອານິສົງຫຼາຍ ແມ່ນບໍ່? ຫາກພໍ່ແມ່ເຈົ້າທຸສິນ ເຈົ້າຈະບອກວ່າໃຫ້ໄດ້ອານິສົງຫຼາຍກ່ອນໃຫ້ກັບຜູ້ມີສິນໄດ້ຈັ່ງໃດ? ມັນຢູ່ທີ່ສິນເດ້ ເຮົາຕ້ອງເຂົ້າໃຈແບບນີ້. ທີ່ນີ້ຄູບາອາຈານນີ້ນະ ມັກພາເຂົາເວົ້າ ຄັນບໍ່ໃຫ້ທານກັບພໍ່ແມ່ບໍ່ໄດ້ລະ ໄປໃຫ້ທານເປັນ 100 ວັດກໍບໍ່ໄດ້ບຸນດອກ. ຄຳເວົ້າຄຳນີ້ເປັນຄຳເວົ້າທີ່ຜິດມະຫັນເລີຍເດ້. ໃຫ້ທານຢູ່ບ່ອນໃດກໍເປັນບຸນນະ ດຽວນີ້ນະ. ແຕ່ບຸນຫຼາຍຫຼືໜ້ອຍມັນຢູ່ທີ່ຜູ້ມີສິນ. ແຕ່ພໍ່ແມ່ນີ້ເຈົ້າກໍຄວນເຮັດ ເປັນບຸກຄົນແລກທີ່ເຈົ້າຄວນນຶກເຖິງກ່ອນເລີຍ ພໍ່ແມ່ເຈົ້ານີ້. ເພິ່ນເລີຍເອີ້ນວ່າອາຫຸເນຍະ. ເຂົາກໍເລີຍໄປແປກັນວ່າເປັນອະລະຫັນຂອງລູກ. ຄວາມຈິງແລ້ວບໍ່ມີຄຳເວົ້າຄຳນີ້ໂດຍຕົງ. ເພິ່ນເລີຍເວົ້າໄວ້ວ່ານີ້ ອາຫຸເນຍະກໍຕາມ ຫຼືວ່າເປັນເທວະດາຂອງລູກຊີ້ນະ. ເທວະດາມີສາມແບບ ເພິ່ນກໍອະທິບາຍເນາະ. ສົມມຸດຕິເທວະດາກໍມີ, ອຸປະຕິເທວະດາກໍມີ, ວິສຸດທິເທວະດາກໍມີ ຊີ້ນະ. ສົມມຸດຕິເທວະດາຄືຜູ້ເໝືອນເທວະດາ ໝາຍເຖິງພວກທ້າວພະຍາມະຫາກະສັດ. ອຸປະຕິເທວະດາຄືພວກເທວະດາທີ່ເກີດໃນສະຫວັນຊັ້ນນັ້ນໆ. ວິສຸດທິເທວະດາກໍຄືພະອະລະຫັນ ຊີ້ນະ. ເພິ່ນກໍໄດ້ອະທິບາຍໄວ້ແບບນີ້. ຄົນໄປຕີຄວາມໝາຍກໍເລີຍບອກວ່າ ພໍ່ແມ່ເປັນອະລະຫັນຂອງລູກ ຫຍັງຈັ່ງຊີ້ນະ ກໍເລີຍໄປກັນໃຫຍ່ ຄວາມໝາຍມັນກໍເລີຍພ້ຽນ ຕີຄວາມໝາຍຕະເຫຼີດເປີດເປີງໄປກັນໃຫຍ່ທາງອື່ນເນາະ. ເພາະສະນັ້ນກໍເລີຍຕ້ອງເວົ້າແບບນີ້. ສະຫຼຸບແມ່ອອກພໍເຂົ້າໃຈບໍ່? ວ່າໃຫ້ທານຢູ່ບ່ອນອື່ນໆກັບໃຫ້ທານຢູ່ວັດອັນໃດໄດ້ບຸນ? ບ່ອນໃດກໍຄືກັນ. ເອົາ ສົມມຸດຢູ່ນີ້ນະ ຕອນນີ້ເນາະ ແມ່ອອກບໍ່ໄດ້ໄປວັດດອກ ແມ່ອອກກໍໃຫ້ທານຢູ່ເຮືອນແມ່ອອກພີ້ ສົມມຸດຊີ້ນະ. ຄັນວ່າຄູບາອາຈານມີສິນຫຼາຍຂຶ້ນເທົ່າໃດ ຜູ້ຮັບທານຂອງແມ່ອອກຫຼາຍຂຶ້ນເທົ່າໃດ ມັນບໍ່ໄດ້ຢູ່ທີ່ສະຖານທີ່ ມັນຢູ່ທີ່ເຈດຕະນາຂອງເຈົ້າ ແລະ ຜູ້ຮັບ. ເບື້ອງຕົ້ນພະພຸດທະເຈົ້າຈຶ່ງບອກເຖິງເຈດຕະນາຂອງຕົວເອງກ່ອນ ກໍຄືເຈົ້າຄວນໄປບ່ອນທີ່ເຈົ້າເຫຼື້ອມໃສ. ນີ້ຕ້ອງຕົວເອງຕ້ອງເກີດຂຶ້ນກ່ອນນີ້ ເພາະຄວາມເຫຼື້ອມໃສເກີດຂຶ້ນຄືສັດທາເຈດຕະນາຈະດີ. ເຖິງເຈົ້າເຈດຕະນາດີປານໃດ ແຕ່ຜູ້ຮັບທານບໍ່ດີ ບາດນີ້ມີສິນບໍ່ດີ ກໍເໝືອນກັບນາທີ່ມັນເປັນນາດິນສົ້ມ ນາດິນເຄັມ ມີສັດຕູພືດຫຼາຍ. ເຖິງເຂົ້າດີປານໃດມັນກໍບໍ່ງອກງາມ ແມ່ນບໍ່? ຕົງກັນຂ້າມນີ້ລະ ນາດີໆ ແຕ່ເມັດເຂົ້າລີບ ມັນກໍບໍ່ງາມ ແມ່ນບໍ່? ຖ້າຫາກວ່ານາກໍດີ ເມັດເຂົ້າກໍດີ ເຂົ້າກໍງອກງາມ ສັນໃດກໍສັນນັ້ນ. ສັດທາຂອງເຮົານີ້ເໝືອນກັບເມັດເຂົ້ານັ້ນ ຜູ້ຮັບທານເໝືອນກັບນາ ເຮົາກໍເລີຍຕ້ອງເລືອກນາດີ. ເຮັດໃດລາວຈຶ່ງເລືອກໄດ້? ຄູບາອາຈານນີ້ກໍເຫັນແຕ່ໜ້າບໍ່ຮູ້ໃຈໄດ໋ນີ້ ແມ່ນບໍ່? ເຫັນແຕ່ໜ້າກັນໄດ໋ ພວກເຮົານີ້ບໍ່ຮູ້ໃຈກັນ. ເຮົາກໍບໍ່ຮູ້ໄດ້ວ່າຜູ້ໃດມີສິນຫຼືບໍ່ມີສິນ. ແຕ່ຢ່າງນ້ອຍໆນີ້ນະ ເພິ່ນສວມຊົງເຄື່ອງໝາຍຂອງພະອະລະຫັນ ຄືຜ້າຈີວອນ ກໍໜ້າຈະດີແລ້ວ ເຮົາກໍເລີຍຄິດແບບນີ້ ແມ່ນບໍ່? ອັນນັ້ນ ພະພຸດທະເຈົ້າເລີຍເວົ້າກັບພະອານົນວ່າ ເຮົາບໍ່ກ່າວວ່າການໃຫ້ທານເຈາະຈົງບຸກຄົນຈະມີຜົນຫຼາຍກວ່າການໃຫ້ສັງຄະທານໂດຍປະການໃດໆ. ໃຫ້ສັງຄະທານມີອານິສົງຫຼາຍກ່ອນເດີ. ເຈົ້າໃຫ້ກັບພະອະລະຫັນກໍຍັງບໍ່ມີອານິສົງເທົ່າການໃຫ້ສັງຄະທານໄດ໋ນີ້. ສະຫຼຸບວ່າສັງຄະທານມີອານິສົງຫຼາຍກ່ອນ. ພວກເຮົາກໍເລີຍມັກໃຫ້ສັງຄະທານ. ແຕ່ກໍເຂົ້າໃຈສັງຄະທານຜິດອີກ ພວກເຮົານີ້ນະ. ເຂົ້າໃຈວ່າຖັງເຫຼືອງມັນເປັນສັງຄະທານ. ແມ່ນຫຼືບໍ່ແມ່ນ? ເຂົ້າໃຈວ່າຫໍ່ແນວນີ້ເປັນສັງຄະທານ. ຄວາມຈິງແລ້ວສັງຄະທານບໍ່ແມ່ນຫໍ່ແບບນີ້, ບໍ່ແມ່ນຖັງເຫຼືອງໆ, ບໍ່ແມ່ນກອງ. ສັງຄະທານຄືໃຫ້ທານແກ່ພະສົງທົ່ວໆໄປ, ບໍ່ໄດ້ເຈາະຈົງທານຜູ້ໃດຜູ້ໜຶ່ງ. ເອີ້ນວ່າສັງຄະທານ. ມີເຂົ້າຕິບດຽວກໍເອີ້ນວ່າສັງຄະທານ. ມີນ້ຳແພັກດຽວກໍເອີ້ນວ່າສັງຄະທານ ເພາະເຈົ້າໃຫ້ກັບສົງ. ບໍ່ໄດ້ກ່ຽວວ່າຕ້ອງເປັນແບບນີ້. ແຕ່ວ່າເຮັດມາຄືເຮັດແບບນີ້ລະ ມັນງາມ ແລ້ວກໍມີຫຼາຍອັນ ກໍເລີຍຈຳເປັນຕ້ອງຫໍ່ມາແບບນີ້ແຫຼະ. ໃສ່ຖົງຢາງກອບແກັບມາໄດ້ບໍ່ອາຈານ? ໄດ້. ບໍ່ໃສ່ເລີຍເດ້ອາຈານ? ໄດ້ຄືກັນນະ. ຂໍແຄ່ເຈົ້ານ້ອມໃຈຫາສົງນະ ດຽວນີ້ນະ. ນີ້ເອີ້ນວ່າສັງຄະທານ. ແມ່ນບໍ່? ສັງຄະທານແປວ່າໃຫ້ແກ່ສົງ. ສົງນີ້ບໍ່ແມ່ນແນວນີ້ເດ້. ອັນນີ້ເອີ້ນວ່າພະພິກຂຸ ສາມະເນນ. ແຕ່ສົງຄືໃຜລະ? ໝູ່ຂອງພະອະລິຍະເຈົ້າ, ໝູ່ຂອງພະໂສດາບັນ, ຂອງພະສະກະທາຄາມີ, ອະນາຄາມີ, ອະລະຫັນ ນັ້ນເອີ້ນວ່າສົງ. ສົງທີ່ແທ້ຈິງຄືຕົວນັ້ນ. ແມ່ນຜູ້ໃດລະນັ່ງຢູ່ນີ້? ສົມມຸດຕິສົງ. ສົມມຸດວ່າ ອັນນີ້ເປັນພະເດີ, ຕັ້ງແຕ່ມື້ນີ້ໄປເຈົ້າເປັນພະເດີ. ໂດຍສົມມຸດໂດຍການສວດຂອງພະສົງເຂົາເຈົ້ານຳກັນສວດ ອຸປະໂລກເຈົ້າຂຶ້ນວ່ານີ້ເປັນພະ, ເອີ້ນວ່າການອຸປະສົມບົດ. ນັບຕັ້ງແຕ່ມື້ນັ້ນມາເພິ່ນກໍເລີຍເອີ້ນວ່າເປັນພະພິກຂຸໜຶ່ງໃນສົງ, ເປັນໂຕແທນມາຮັບທານຊື່ໆ. ຄືພວກອາດຕະມານີ້ເປັນໂຕແທນເດ້, ແຕ່ຜູ້ຊຳລະທານຂອງພໍ່ແມ່ອອກຄືພະອະລິຍະເຈົ້າທັງຫຼາຍ, ໝູ່ຂອງພະອະລິຍະເຈົ້າພຸ້ນຊີ້ນະ. ສັງຄະທານກໍເລີຍມີຜົນຫຼາຍ, ເຮົາກໍເລີຍນິຍົມໃຫ້ສັງຄະທານ. ໂອ້ຍ ດວງບໍ່ດີແລ້ວ ໄປໃຫ້ສັງຄະທານກ່ອນນາ, ເພິ່ນມັກເວົ້າຈັ່ງຊີ້ນະ ແມ່ນບໍ່? ແຕ່ຄວາມຈິງບໍ່ເຂົ້າໃຈສັງຄະທານເທື່ອ. ເປັນຫຍັງຄືບໍ່ເຂົ້າໃຈ? ເຮົາບໍ່ຄ່ອຍໄດ້ຟັງ, ບໍ່ຄ່ອຍໄດ້ສົນທະນາທຳ, ກໍເລີຍບໍ່ຄ່ອຍເຂົ້າໃຈ. ເມື່ອບໍ່ເຂົ້າໃຈກໍເຮັດບໍ່ຖືກ ແມ່ນບໍ່? ເຮັດບໍ່ຖືກ ແທນທີ່ມັນຈະໄດ້ອານິສົງໃຫຍ່ ມັນກະລົດລົງຊີ້ນະ. ກະຊັ້ນກະເປັນການດີໄດ໋ນີ້ ທີ່ພວກເຮົາຖາມກັນໃນປະເດັນຕ່າງໆນີ້ ເພື່ອໃຫ້ເຮົາເຂົ້າໃຈໃນການຈະເລີນກຸສົນເນາະ. ຕອບຄຳຖາມນີ້ສ່ຳນີ້ເດີ. ເຂົ້າໃຈແລ້ວ ທີ່ເວົ້າມາທຸກຢ່າງ. ມີໃຜອີກບໍ່? ແມ່ນຄານເດ້ ບອກແທນເດ້. ແມ່ໃຫຍ່ພູເດ້ ມີຄຳຖາມບໍ່ ແມ່ໃຫຍ່ພູ? ສະແດງວ່າເຂົ້າໃຈເບິດທຸກຄົນແລ້ວເນາະ. ຄັນບໍ່ມີລະຊິເມືອນີ້ກໍໄດ້ ວັດຢູ່ໄກເດ້ນີ້ເນາະ. ຄັນບໍ່ມີແລ້ວກະຄົງຈະພໍສົມຄວນ. ມື້ນີ້ກະຂໍອະນຸໂມທະນານຳຍາດໂຍມເໝິດສູ່ຜູ້ສູ່ຄົນເດີ, ໂດຍສະເພາະແລ້ວກະຄອບຄົວຂອງພໍ່ອອກພາລະດອນ ແມ່ອອກໄຫຼ ພ້ອມດ້ວຍລູກເຕົ້າຫຼານເຫຼນ ເພື່ອນມິດສະຫາຍ ພໍ່ແມ່ພີ່ນ້ອງ ທີ່ໄດ້ເຊື້ອເຊີນໃຫ້ຄູບາອາຈານເຂົ້າມາສູ່ສະຖານທີ່ ໃຫ້ມາໃຊ້ສອຍສະຖານທີ່ ໃຫ້ມາຈະເລີນກຸສົນ ມີການສົນທະນາປາໄສທຳມະເປັນຕົ້ນ. ກໍຂໍໃຫ້ກຸສົນນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ທ້າຍທີ່ສຸດແລ້ວກໍຂໍໃຫ້ທ່ານທັງຫຼາຍຈົ່ງໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ໂດຍທົ່ວກັນທຸກທ່ານທຸກຄົນເທີ້ນ.